ຮາເລລູຢາ. ໃນເວລານີ້ເນາະ ເຮົາຈະມາຮຽນຮູ້ປະຫວັດສາດຂອງບັນດາກະສັດແຫ່ງຢູດາ. ຂໍ້ທີ່ສຳຄັນມາຈາກພະຄຳພີ 2 ຊາມູເອນ ບົດ 7 ຂໍ້ທີ 12 ຫາ 16. ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງເນາະ. ເມື່ອເຈົ້າຕາຍໄປ ແລະ ຖືກຝັງໄວ້ກັບບັນດາບັນພະບຸລຸດຂອງເຈົ້າ, ເຮົາກໍຈະໃຫ້ລູກຊາຍຄົນໜຶ່ງຂອງເຈົ້າເປັນກະສັດ ແລະ ຈະໃຫ້ອານາຈັກຂອງລາວເຂັ້ມແຂງ. ລາວຈະເປັນຜູ້ສ້າງວິຫານສຳລັບເຮົາ ແລະ ເຮົາຈະໃຫ້ເຊື້ອສາຍຂອງລາວປົກຄອງຕະຫຼອດໄປ. ເຮົາຈະເປັນພໍ່ຂອງລາວ ແລະ ລາວຈະເປັນລູກຂອງເຮົາ. ເມື່ອລາວເຮັດຜິດ, ເຮົາກໍຈະລົງໂທດລາວ ດັ່ງພໍ່ລົງໂທດລູກຊາຍຂອງຕົນ. ແຕ່ເຮົາຈະບໍ່ຖອນຄວາມຮັກອັນໝັ້ນຄົງຂອງເຮົາໜີຈາກລາວ ດັ່ງທີ່ໄດ້ເຮັດຕໍ່ໂຊນ ຜູ້ທີ່ເຮົາໄດ້ປົດອອກຈາກຕຳແໜ່ງເພື່ອໃຫ້ເຈົ້າໄດ້ເປັນກະສັດ. ເຈົ້າຈະມີເຊື້ອສາຍຢູ່ເລື້ອຍໆ ແລະ ເຮົາຈະໃຫ້ອານາຈັກຂອງເຈົ້າຄົງຢູ່ຕະຫຼອດໄປ. ເຊື້ອວົງຂອງເຈົ້າຈະດຳລົງສືບໆໄປ ໂດຍບໍ່ສິ້ນສຸດຈັກເທື່ອ. ນີ້ແມ່ນພະຄຳຂອງພະເຈົ້າ. ໃນເວລານີ້ເນາະ ພວກເຮົາຈະມາຮຽນຮູ້ກ່ຽວກັບປະຫວັດສາດຂອງກະສັດຂອງຢູດາ ແລະ ວິທີການທີ່ພະຄຳຂອງພະເຈົ້າໄດ້ຖ່າຍທອດກັນມາ ເໝືອນດັ່ງທີ່ພະອົງໄດ້ສັນຍາກັບກະສັດດາວິດ. ໃນຂໍ້ພະຄຳພີທີ່ເຮົາໄດ້ແບ່ງປັນໃນມື້ນີ້ ມີຢູ່ສາມຈຸດປະສົງທີ່ພວກເຮົາຈະມາສຶກສາຮຽນຮູ້ນຳກັນ. ປະການທີໜຶ່ງ, ກ່ອນອື່ນເນາະ ພວກເຮົາຈະມາຮຽນຮູ້ບົດບາດຂອງກະສັດ. ເມື່ອພະເຈົ້າສ້າງມະນຸດໃນສວນເອເດນ, ພະເຈົ້າໃຫ້ອາດາມເປັນຜູ້ຮັບຜິດຊອບການສ້າງທຸກສິ່ງທຸກຢ່າງ ແລະ ອາດາມເປັນຄືກັນກັບກະສັດ ຜູ້ທີ່ລິເລີ່ມ, ທີ່ໄດ້ຮັບອຳນາດ, ທີ່ໄດ້ຮັບການມອບໝາຍ ແລະ ລາວໄດ້ຮັບຕຳແໜ່ງໃຫ້ປົກຄອງແທນພະຜູ້ເປັນເຈົ້າ. ຢ່າງໃດກໍຕາມ ພີ່ນ້ອງ, ການສະຖິດຢູ່ຂອງພະເຈົ້າບໍ່ໄດ້ຖືກລົບອອກໄປ. ພະອົງຍັງສະຖິດຢູ່ໃນທ່າມກາງສວນນັ້ນ. ພະເຈົ້າເປັນກະສັດຂອງກະສັດທັງປວງ. ແລະ ຕໍ່ມາເນາະ ໃນປະຫວັດສາດຂອງອິດສະຣາເອນ, ພະເຈົ້າກຳລັງຟື້ນຟູອະທິປະໄຕຂອງພະອົງໃນບັນດາຊົນຊາດຂອງພະອົງ. ຫຼັງຈາກພະອົງໄດ້ປະທານບັນຍັດເນາະ, ກົດບັນຍັດໃຫ້ກັບພວກເຮົາ, ຊຶ່ງເປັນພະຄຳຂອງພະເຈົ້າ. ພະເຈົ້າໄດ້ປະທານອຳນາດອະທິປະໄຕໂດຍຜ່ານອານາຈັກເຫຼົ່ານັ້ນ. ແລະ ໃນຂະນະທີ່ບັນດາຊາດຕ່າງໆມີກະສັດ, ກະສັດທີ່ເປັນມະນຸດ, ອິດສະຣາເອນກໍບໍ່ມີກະສັດທີ່ເປັນມະນຸດ. ດັ່ງນັ້ນເນາະ ພີ່ນ້ອງ, ຊົນຊາດອິດສະຣາເອນໄດ້ຮ້ອງຂໍໃຫ້ພະເຈົ້າປະທານກະສັດທີ່ເປັນມະນຸດໃຫ້ກັບພວກເຂົາ. ຢ່າງໃດກໍຕາມ, ຄວາມແຕກຕ່າງລະຫວ່າງຊົນຊາດຂອງພະເຈົ້າ, ຊົນຊາດອິດສະຣາເອນ, ດາວິດໄດ້ສະແດງໃຫ້ພວກເຮົາເຫັນຄວາມເປັນກະສັດຂອງມະນຸດ ເພື່ອເປັນຕົວແທນຂອງກະສັດທີ່ແທ້ຈິງຂອງສະຫວັນ ແລະ ເປັນກະສັດຂອງພະເຈົ້ານິລັນດອນ. ຢ່າງໃດກໍຕາມ, ໃນປະຫວັດສາດຂອງກະສັດນີ້, ພວກເຮົາສາມາດເຫັນໄດ້ວ່າ ພວກເຂົາສູນເສຍບົດບາດນັ້ນ ແລະ ພວກເຂົາລືມ ແລະ ບໍ່ໄດ້ປະຕິບັດບົດບາດຂອງຄວາມເປັນກະສັດຂອງຕົນ. ປະການທີສອງ, ພວກເຮົາກຳລັງຈະສຶກສາກ່ຽວກັບການສືບຕໍ່ພັນທະສັນຍາຂອງພະຜູ້ເປັນເຈົ້າ. ຄວາມເຊື່ອທີ່ຖືກຖ່າຍທອດໃນຊຸດປະຫວັດສາດແຫ່ງການໄຖ່, ສາດສະດາຈານ ອາຣິວັນ ພາກ ຜູ້ຂຽນເນາະ, ເພິ່ນເປັນຜູ້ຂຽນ, ເພິ່ນເປັນຜູ້ແຕ່ງກ່ຽວກັບປຶ້ມ ສືບຕໍ່ເນັ້ນໜັກໃສ່, ເພິ່ນໄດ້ສືບຕໍ່ເນັ້ນໜັກ ແລະ ນຳເອົາຄວາມສຳຄັນຂອງພະຄຳ, ຄວາມສຳຄັນຂອງການຖ່າຍທອດຄວາມເຊື່ອໄປສູ່ຄົນລຸ້ນຫຼັງ, ໂດຍຜ່ານການສືບເຊື້ອສາຍຂອງກະສັດເຫຼົ່ານີ້, ເຮົາຈະເຫັນວ່າທາງພັນທະສັນຍານັ້ນໄດ້ມີການສືບທອດກັນແບບໃດ. ເຮົາຈະເຫັນວ່າເຊື້ອສາຍທາງພັນທະສັນຍານັ້ນໄດ້ມີການສືບທອດກັນແບບໃດ ແລະ ສຸດທ້າຍເນາະ ພວກເຮົາຈະມາຮຽນຮູ້ກ່ຽວກັບວ່າພະເມຊຽ ຫຼືວ່າກະສັດຜູ້ນິລັນດອນ ຜູ້ທີ່ຈະສະເດັດມາ. ສິ່ງດັ່ງກ່າວນັ້ນເປັນສິ່ງທີ່ພວກເຮົາໄດ້ຮຽນຮູ້ ແລະ ພວກເຮົາໄດ້ອ່ານໃນພະທຳ 2 ຊາມູເອນ ບົດທີ 7. ພະອົງມາເປັນລູກຫຼານຂອງດາວິດ ເປັນກະສັດນິລັນດອນ. ສະນັ້ນ ພະອົງຈະມາໃນເຊື້ອສາຍຂອງຢູດາ ແລະ ດາວິດເນາະ, ກະສັດດາວິດໃນຖານະທີ່ເປັນກະສັດຜູ້ເປັນນິລັນດອນການນັ້ນ, ໃຫ້ພວກເຮົາມາສຶກສາກ່ຽວກັບກະສັດ 20 ອົງ, ມີກະສັດຢູ່ 20 ອົງໃນອານາຈັກທາງຕອນໃຕ້ແຫ່ງຢູດາ. ມັນເປັນເລື່ອງທີ່ບໍ່ສັ້ນເລີຍພີ່ນ້ອງ, ມັນເປັນເລື່ອງທີ່ຄ່ອນຂ້າງຍາວ, ແຕ່ວ່າຂ້າພະເຈົ້າຈະລວບລວມ, ຂ້າພະເຈົ້າຈະລວບລວມໂດຍຫຍໍ້ໃຫ້ພີ່ນ້ອງ. ຂ້າພະເຈົ້າຈະເວົ້າເຖິງຈຸດສຳຄັນໆຂອງການກະທຳຂອງບັນດາກະສັດເຫຼົ່ານັ້ນ ແລະ ເຮົາກໍຈະມາສຶກສາກ່ຽວກັບ ວ່າ ພະເຈົ້າພະອົງຕີລາຄາບົດບາດຂອງກະສັດເຫຼົ່ານັ້ນແຕ່ລະຄົນເປັນແນວໃດ? ພວກເຂົາຊົ່ວຮ້າຍ ຫຼືວ່າພວກເຂົາເປັນກະສັດທີ່ດີເນາະ? ເຮົາມາເລີ່ມທີ່ກະສັດອົງທີໜຶ່ງນຳກັນ ເຮໂຮໂບອາມກະສັດ. ຫຼັງຈາກການຄອງລາດຂອງກະສັດໂຊໂລໂມນ ກໍເປັນເຮໂຮໂບອາມເນາະ ເປັນກະສັດເຮໂຮໂບອາມ ໃນອານາຈັກພາກໃຕ້ຂອງຢູດາ. ເຮົາສາມາດອ່ານໃນ 2 ຂ່າວຄາວ ບົດທີ 15 ບົດທີ 12. ປີຂຶ້ນຄອງລາດຂອງເພິ່ນແມ່ນຕັ້ງແຕ່ 930 ຫາ 913 ກ່ອນ ຄ.ສ. ໃນພະທຳ 2 ຂ່າວຄາວ ບົດທີ 11 ຂໍ້ທີ 17 ບອກວ່າ ອານາຈັກຢູດາເຂັ້ມແຂງຂຶ້ນ ແລະ ເປັນເວລາເຖິງ 3 ປີທີ່ພວກເຂົາອຸ້ມຊູກະສັດເຮໂຮໂບອາມ ລູກຊາຍຂອງໂຊໂລໂມນ. ແນວໃດກໍຕາມພີ່ນ້ອງ, ໃນບົດທີ 12 ຂໍ້ທີ 1 ກໍໄດ້ບອກພວກເຮົາວ່າ ລາວໄດ້ປະຖິ້ມພະຄຳຂອງພະເຈົ້າ ເມື່ອລາວກາຍເປັນຜູ້ທີ່ມີອຳນາດ. ພີ່ນ້ອງຈະເຫັນວ່ານີ້ແມ່ນຈຸດອ່ອນຂອງມະນຸດ ໃນເວລາທີ່ພວກເຂົາຕ້ອງການ, ໃນເວລາທີ່ພວກເຂົາບໍ່ມີພະລັງອຳນາດ, ໃນເວລາທີ່ພວກເຂົາລົ້ມເຫຼວ, ພວກເຂົາກໍຈະຊອກຫາພະເຈົ້າ, ກໍຈະສະແຫວງຫາຖ້ອຍຄຳຂອງພະເຈົ້າ ແລ້ວກໍຍຶດໝັ້ນໃນພະອົງ. ແຕ່ເມື່ອໃດກໍຕາມທີ່ພວກເຂົາເຂັ້ມແຂງ, ພວກເຂົາມີອຳນາດ, ພວກເຂົາກໍລືມໄຫຼພະຜູ້ເປັນເຈົ້າ, ພວກເຂົາກໍໄດ້ປະຖິ້ມພະເຈົ້າ. ດັ່ງນັ້ນ, ກະສັດເຮໂຮໂບອາມກໍເປັນໜຶ່ງໃນນັ້ນທີ່ປະຖິ້ມພະຄຳຂອງພະເຈົ້າເມື່ອລາວກາຍເປັນກະສັດທີ່ມີອຳນາດ. 1 ຂ່າວຄາວ ບົດທີ 14 ຂໍ້ທີ 22 ເຖິງຂໍ້ທີ 28 ບອກພວກເຮົາວ່າ ລາວໄດ້ສ້າງບ່ອນທີ່ສູງເນາະ, ລາວໄດ້ສ້າງເສົາສັກສິດ, ແລະ ກໍມີຮູບປັ້ນເຈົ້າແມ່ອາເຊລາຢູ່ເທິງພູສູງທຸກແຫ່ງ ແລະ ກໍໃຫຍ່ໂຕຫຼູຫຼາ ແລະ ບັນດາຕົ້ນໄມ້ໃຫຍ່ທຸກຕົ້ນ. ລາວບໍ່ພຽງແຕ່ລືມ ແລະ ກໍປະຖິ້ມຖ້ອຍຄຳຂອງພະເຈົ້າ, ແຕ່ລາວໄດ້ກາບໄຫວ້ບູຊາພະອື່ນຕາມຄວາມເຊື່ອຂອງຊາດອື່ນໆແທນ. ພີ່ນ້ອງຮູ້ວ່າ ເພາະໂຊໂລໂມນໄດ້ແຕ່ງງານກັບພັນລະຍາຂອງລາວ ທີ່ມາຈາກທົ່ວສາລະທິດ ແລະ ພວກເຂົາເຫຼົ່ານັ້ນມີວັດທະນະທຳ, ມີສາສະໜາທີ່ແຕກຕ່າງກັນ. ລາວໄດ້ຍອມໃຫ້ພວກເຂົາເຫຼົ່ານັ້ນເອົາພະ, ເອົາຮູບເຄົາລົບຕ່າງໆທີ່ເຂົາບູຊານັ້ນເຂົ້າມາ. ພະຂອງຄົນຕ່າງຊາດເຫຼົ່ານັ້ນຈຶ່ງແຜ່ລາມໄປທົ່ວແຜ່ນດິນຂອງພະຜູ້ເປັນເຈົ້າ, ແຜ່ນດິນອິດສະຣາເອນ ແລະ ກໍມີເຂດຂອງຢູດານຳ. ພີ່ນ້ອງ, ນອກຈາກນັ້ນນະ ຍັງມີໂສເພນີຊາຍຢູ່ໃນແຜ່ນດິນ, ແມ່ນບໍ່? ແລະ ພວກເຂົາໄດ້ເຮັດຄວາມບາບທີ່ໜ້າລັງກຽດເປັນມົນທິນ, ຊຶ່ງພະຜູ້ເປັນເຈົ້າໄດ້ຂັບໄລ່ລູກຫຼານຂອງຊົນຊາດອິດສະຣາເອນໃຫ້ອອກໄປ. ດ້ວຍເຫດນີ້ແຫຼະ ພະເຈົ້າຈຶ່ງສົ່ງຊີຊາກ ກະສັດຂອງອີຢິບ ໄປເອົາຊັບສົມບັດຈາກພະວິຫານ ແລະ ກໍພະລາຊະວັງ. ແລະ ນີ້ເປັນອີກໜຶ່ງຮູບແບບເນາະ ທີ່ພວກເຂົາກາຍເປັນຜູ້ທີ່ມີອຳນາດ. ເມື່ອພວກເຂົາມີອຳນາດແລ້ວ ພວກເຂົາປະຖິ້ມພະເຈົ້າ. ພວກເຂົາເອົາຮູບເຄົາລົບມາແທນພະຜູ້ເປັນເຈົ້າ. ພວກເຂົາກາບໄຫວ້ຮູບເຄົາລົບເຫຼົ່ານັ້ນແທນພະຜູ້ເປັນເຈົ້າ. ພວກເຂົາຍັງສ້າງສານເຈົ້າແມ່ຕ່າງໆ, ພະຕ່າງໆ ແລ້ວກໍກາບໄຫວ້ບູຊາ. ຈາກນັ້ນພະເຈົ້າໄດ້ໃຊ້ຄົນຕ່າງຊາດ ແລະ ອຳນາດຂອງຄົນຕ່າງຊາດເພື່ອລົງໂທດພວກເຂົາ, ແມ່ນບໍ່? ບາງຄັ້ງພວກເຂົາກໍກັບໃຈຈາກຄວາມບາບນັ້ນ, ບາງຄັ້ງພວກເຂົາກໍສືບຕໍ່. ນີ້ເປັນພາວະຈິດໃຈຂອງກະສັດເຫຼົ່ານັ້ນ. ຢູ່ໃນພະຄຳ 2 ຂ່າວຄາວ ບົດທີ 11 ຂໍ້ທີ 21 ແລະກະບົດທີ 12 ຂໍ້ທີ 13 ບອກວ່າ ເຮໂຮໂບອາມມີເມຍຢູ່ 78 ຄົນ ແລະ ນາງສະໜົມ ແລະ ແມ່ຂອງລາວເປັນຊາວອຳໂມນ. ລາວໄດ້ຮັບອິດທິພົນຈາກພວກນາງເຫຼົ່ານັ້ນໃນການບູຊາຮູບເຄົາລົບ. ດັ່ງນັ້ນ ການປະເມີນຂອງພະເຈົ້າກັບກະສັດອົງນີ້, ລາວເປັນກະສັດທີ່ຊົ່ວຮ້າຍຫຼາຍ. ເຮົາມາຮຽນຮູ້ກະສັດອົງທີສອງນຳກັນ, ອາບີຢາ. ໃນພະທຳ 2 ຂ່າວຄາວ ບົດທີ 13 ຂໍ້ທີ 1 ຫາ 18, ພະອົງໄດ້ປົກຄອງຈາກຊຸມປີ 913 ຫາ 910 ກ່ອນ ຄ.ສ. ລາວໄດ້ປົກຄອງຕັ້ງແຕ່ຊຸມປີ 913 ຫາ 910 ກ່ອນ ຄ.ສ. ເນາະ. ພັນທະສັນຍາແຫ່ງເກືອ, ເຮັດໃຫ້ລາວສາມາດທຳລາຍກອງທະຫານ 800,000 ຄົນຈາກພາກເໜືອ ໂດຍມີພຽງແຕ່ 400,000 ຄົນທາງພາກໃຕ້ຈາກອານາຈັກຂອງລາວ. ລາວມີທະຫານ 400,000 ຄົນ ແຕ່ລາວສາມາດເອົາຊະນະກອງກຳລັງທະຫານ 800,000 ຄົນໄດ້ ແລະ ດັ່ງນັ້ນລາວໄດ້ຮັບໄຊຊະນະແບບຍິ່ງໃຫຍ່. ຢູ່ໃນພະທຳ 2 ຂ່າວຄາວ ບົດທີ 13 ຂໍ້ທີ 21 ບອກວ່າ ລາວມີອຳນາດຫຼາຍຂຶ້ນ, ແຕ່ລາວມີຄວາມອວດອົງຈອງຫອງ ແລະ ບໍ່ໄດ້ເບິ່ງແຍງປະເທດຊາດບ້ານເມືອງ. ລາວມີລູກຢູ່ 38 ຄົນ ຈາກເມຍທັງໝົດທີ່ລາວມີຢູ່ 14 ຄົນ ພີ່ນ້ອງ ແລະ ໄດ້ໃຊ້ຊີວິດຕະຫຼອດຊີວິດຂອງລາວກໍຄືໃນຄວາມປາດຖະໜາທາງເນື້ອໜັງ, ຕອບສະໜອງຊີວິດຝ່າຍເນື້ອໜັງຂອງລາວ, ຄວາມສຸກຝ່າຍເນື້ອໜັງຂອງລາວ ຫຼາຍກວ່າການເບິ່ງແຍງປະເທດຊາດບ້ານເມືອງ. ດັ່ງນັ້ນ ອີກເທື່ອໜຶ່ງເນາະ, ເມື່ອສິ່ງທີ່ສະດວກສະບາຍເກີດຂຶ້ນ ຍ້ອນວ່າເຮົາໄດ້ຮັບອຳນາດ, ຍ້ອນເຮົາໄດ້ຮັບໄຊຊະນະ, ພວກເຂົາບໍ່ພຽງແຕ່ຫັນໜີຈາກທາງຂອງພະເຈົ້າ, ແຕ່ວ່າພວກເຂົາລືມບົດບາດຂອງພວກເຂົາໃນຖານະທີ່ເປັນກະສັດ. ພວກເຂົາບໍ່ໄດ້ເບິ່ງແຍງດູແລປະຊາຊົນ ແລະ ພະເຈົ້າເບິ່ງພວກເຂົາແລ້ວ ໃນສາຍຕາຂອງພະອົງ, ພວກເຂົາເປັນກະສັດທີ່ຊົ່ວຮ້າຍ. ໃຫ້ພີ່ນ້ອງເບິ່ງທີ່ກະສັດດາວິດ ແລະ ຈາກນັ້ນເບິ່ງທີ່ກະສັດໂຊໂລໂມນ. ກະສັດໂຊໂລໂມນໄດ້ປ່ອຍໃຫ້ພະອື່ນເຂົ້າມາໃນຊາດ ແລະ ມີບົດບາດມີອິດທິພົນໃນຊາດນັ້ນ. ຫຼັງຈາກນັ້ນເຊື້ອສາຍສອງລຸ້ນຄົນກໍສືບຕໍ່ເປັນຄົນທີ່ຊົ່ວຮ້າຍຕໍ່ໆກັນມາ. ບາງສິ່ງບາງຢ່າງທີ່ພວກເຮົາສາມາດທີ່ຈະຮຽນຮູ້ ແລະ ເອົາມາປະຍຸກໃນຊີວິດຂອງເຮົາໄດ້, ມັນເປັນສິ່ງທີ່ພວກເຮົາບໍ່ໄດ້ດີເນາະ, ເຮັດບໍ່ໄດ້ດີ. ຖ້າພວກເຮົາປ່ອຍໃຫ້ຄວາມເຊື່ອອື່ນ, ສາສະໜາອື່ນ, ພະເຈົ້າອື່ນເຂົ້າມາໃນຊີວິດຂອງເຮົາ, ລູກຫຼານຂອງເຮົາອາດຈະໄດ້ຮັບຜົນກະທົບຈາກສິ່ງນັ້ນເຊັ່ນກັນ. ເປັນສິ່ງທີ່ເຮົາຕ້ອງໄດ້ຮຽນຮູ້ ແລະ ຕະໜັກຮູ້ຢູ່ຕະຫຼອດເວລາວ່າ ການທີ່ເຮົາປ່ອຍປະລະເລີຍສິ່ງນັ້ນ, ມັນຈະມີຜົນຕໍ່ກັບຊີວິດຂອງລູກຫຼານຂອງພວກເຮົາ. ແລະ ຕໍ່ໄປແມ່ນກະສັດທີສາມເນາະ, ອົງທີສາມ ກະສັດອາຊາ. ຢູ່ໃນພະທຳ 2 ຂ່າວຄາວ ບົດທີ 14 ຂໍ້ທີ 3 ບອກພວກເຮົາວ່າ ເພິ່ນໄດ້ໂຄ່ນລົ້ມແທ່ນບູຊາຂອງຊາວຕ່າງດ້າວ ແລະ ບ່ອນຂາບໄຫວ້ຂອງຄົນບໍ່ນັບຖືພະເຈົ້າ, ທັງໄດ້ທຳລາຍເສົາຫີນສັກສິດ ແລະ ໄດ້ຕັດສັນຍະລັກຂອງຮູບເຈົ້າແມ່ອາເຊຣາລົງ. ໃນທີ່ສຸດເນາະ ພີ່ນ້ອງ, ກະສັດອາຊາໄດ້ເຮັດການປະຕິຮູບທາງສາສະໜາຢ່າງຄົບຖ້ວນຄືນໃໝ່. ປະເທດຊາດມີຄວາມສະຫງົບເປັນເວລາ 35 ປີ. ແຕ່ວ່າຢ່າງໃດກໍຕາມ, ຫຼັງຈາກປີທີ 36 ລາວກາຍເປັນກະສັດທີ່ມີການໂຈມຕີຈາກພາກເໜືອ. ໃນວິກິດທີ່ເກີດຂຶ້ນກັບປະເທດຊາດບ້ານເມືອງແບບນັ້ນ, ແທນທີ່ລາວຈະໄປຫາພະເຈົ້າ, ແທນທີ່ລາວຈະເຂົ້າຫາອົງພະຜູ້ເປັນເຈົ້າ, ລາວພັດໄປເພິ່ງພາກະສັດອື່ນ, ກໍຄືກະສັດອາຮາມ, ຊຶ່ງເປັນກະສັດທີ່ເຂັ້ມແຂງກວ່າໃນເວລານັ້ນ. ລາວໄດ້ມອບຊັບສິນ, ຊັບສົມບັດຂອງຕົວເອງຈາກພະວິຫານຂອງພະຜູ້ເປັນເຈົ້າ, ສິ່ງຂອງທີ່ຈະໄປໃຫ້ກະສັດອາຮາມ ແທນທີ່ຈະມາຫາພະຜູ້ເປັນເຈົ້າ ເປັນເຄື່ອງກຳນັນ, ເປັນເຄື່ອງຖວາຍ ແລະ ຂໍໃຫ້ກະສັດອາຮາມນັ້ນຊ່ວຍເຫຼືອຕົວເອງ. ພີ່ນ້ອງ, ການທີ່ລາວໄດ້ມອບສິ່ງທີ່ເປັນຂອງພະເຈົ້າໃຫ້ກັບກະສັດອາຮາມອົງນີ້ນະ, ເພື່ອສະແດງເຖິງການເພິ່ງພາ, ເພື່ອສະແດງເຖິງວ່າລາວໄດ້ຂໍຮ້ອງຄວາມຊ່ວຍເຫຼືອໃຫ້ກະສັດອົງນັ້ນມາຊ່ວຍເຫຼືອລາວໃນຍາມວິກິດຂອງປະເທດຊາດ, ຂອງອານາຈັກຂອງລາວ, ແທນທີ່ຈະເປັນພະຜູ້ເປັນເຈົ້າ. ຫຼັງຈາກນັ້ນໃນປີ 39 ຂອງການປົກຄອງຂອງລາວ, ລາວກໍເກີດພະຍາດຢູ່ທີ່ຕີນຂອງລາວ. ລາວບໍ່ໄດ້ສະແຫວງຫາການຊ່ວຍເຫຼືອ, ການຊ່ວຍແກ້ຈາກພະຜູ້ເປັນເຈົ້າ, ແຕ່ລາວໄດ້ໄປຫາແພດໝໍແທນ ແລະ ລາວກໍຂໍໃຫ້ແພດໝໍເຫຼົ່ານັ້ນທີ່ຈະຊ່ວຍປິ່ນປົວລາວ, ແຕ່ບໍ່ມີແພດໝໍອົງໃດຄົນໃດທີ່ສາມາດຊ່ວຍເຫຼືອລາວໃຫ້ຫາຍດີໄດ້. ຢູ່ໃນ 2 ຂ່າວຄາວ ບົດທີ 16 ຂໍ້ທີ 12 ບອກວ່າ ການປະເມີນຂອງພະຜູ້ເປັນເຈົ້າກ່ຽວກັບກະສັດອາຊາ, ລາວເປັນຄົນດີໃນຕອນຕົ້ນ, ແຕ່ຕໍ່ມາລາວກາຍເປັນກະສັດທີ່ຊົ່ວຮ້າຍໃນຕອນທ້າຍ. ກະສັດອົງທີສີ່ແມ່ນກະສັດເຢໂຮຊາຟັດ. ກະສັດເຢໂຮຊາຟັດເປັນກະສັດທີ່ດີ ພີ່ນ້ອງ. ລາວເຮັດຕາມແບບຢ່າງຂອງກະສັດດາວິດພໍ່ຂອງລາວໃນສະໄໝກ່ອນ ແລະ ບໍ່ໄດ້ສະແຫວງຫາພະບາອານ ຫຼື ພະອື່ນໆ. ລາວປະຕິບັດຕາມພະບັນຍັດຂອງພະເຈົ້າ. ດັ່ງນັ້ນພະເຈົ້າຢາເວຈຶ່ງໄດ້ສ້າງອານາຈັກຂຶ້ນພາຍໃຕ້ການປົກຄອງຂອງລາວ ແລະ ຊາວຢູດາທັງໝົດຈຶ່ງໄດ້ນຳເອົາເຄື່ອງຂອງມາໃຫ້ເພິ່ນ. ເພິ່ນມີຄວາມຮັ່ງມີ ແລະ ກຽດສັກສີອັນຍິ່ງໃຫຍ່. ລາວໄດ້ທຳລາຍບ່ອນບູຊາ, ແທ່ງບູຊາ ໃນທີ່ສູງ ແລະ ລາວໄດ້ທຳລາຍບ່ອນບູຊາຂອງເຈົ້າແມ່ອາເຊລາອອກຈາກຢູດາ. ແນວໃດກໍຕາມ, ໃນພະຄຳ 2 ຂ່າວຄາວ ບົດທີ 18 ຂໍ້ 1 ໄດ້ບອກວ່າ ລາວໄດ້ເອົາລູກຊາຍຂອງລາວໄປແຕ່ງງານກັບລູກສາວຂອງກະສັດອາຮັບພາກເໜືອ ຊື່ວ່າອາທາມິຍາ. ນັ້ນແມ່ນຄວາມຜິດພາດອັນໃຫຍ່ຫຼວງໜຶ່ງຢ່າງຂອງລາວ, ພີ່ນ້ອງ, ທີ່ລາວໄດ້ເຮັດ, ທີ່ລາວໄດ້ຕັດສິນໃຈ. ອາດຈະເປັນຈຸດປະສົງຄວາມຄິດ, ເປັນຈຸດປະສົງ, ເປັນຄວາມຄິດຂອງມະນຸດ ແລະ ແຜນການຂອງມະນຸດເທົ່ານັ້ນ. ຈາກນັ້ນກໍຍ້ອນການແຕ່ງງານນີ້, ອິດທິພົນທາງພາກເໜືອໃນການບູຊາຮູບເຄົາລົບ ແລະ ກະການກະທຳຄວາມຜິດບາບຕ່າງໆທັງໝົດ ຈຶ່ງເຂົ້າມາໃນອານາຈັກທາງພາກໃຕ້ ກໍຄືຢູດາ. ໃນທັນທີທີ່ລາວໄດ້ພົບກັບຄວາມສະຫງົບສຸກ, ທັນທີທີ່ລາວໄດ້ຜູກມິດກັບກອງທັບທາງພາກເໜືອ, ກັບຄອບຄົວຂອງອາຮັບ, ອາຮັບ ແລະ ເຢຊະເບນ ຜ່ານການແຕ່ງງານ, ລາວໄດ້ພົບຄວາມສຸກ, ລາວໄດ້ພົບກັບຄວາມປອງດອງກັບທາງພາກເໜືອ, ແຕ່ວ່າການບູຊາພະບາອານໄດ້ແຜ່ລາມໄປທົ່ວແຜ່ນດິນອິດສະຣາເອນ ແລະ ແຜ່ນດິນຢູດາ. ດັ່ງທີ່ຂ້າພະເຈົ້າໄດ້ເວົ້າໄປແລ້ວ, ເມື່ອອານາຈັກຢູດາຕ້ອງປະສົບກັບຜົນທີ່ຕາມມາ, ກໍຄືເປັນເວລາ 80 ປີ, ແມ່ນວ່າລາວຈະຕາຍໄປແລ້ວກໍຕາມ, ການປະເມີນຂອງພະຜູ້ເປັນເຈົ້າກັບກະສັດເຢໂຮຊາຟັດ ແມ່ນລາວເປັນກະສັດທີ່ດີ. ລາວບໍ່ຄືກັບກະສັດອື່ນໆ. ເມື່ອລາວມີອຳນາດ, ລາວກໍບໍ່ໄດ້ອວດອົງ, ລາວບໍ່ໄດ້ຈອງຫອງ ຫຼື ລາວກໍບໍ່ໄດ້ປະຕິເສດພະຜູ້ເປັນເຈົ້າ. ແຕ່ລາວພະຍາຍາມເຮັດການງານຂອງພະຜູ້ເປັນເຈົ້າຢ່າງຕໍ່ເນື່ອງ, ສະນັ້ນລາວຈຶ່ງເປັນກະສັດທີ່ດີໃນສາຍພະເນດຂອງພະເຈົ້າ. ເຖິງແມ່ນວ່າລາວມີຂໍ້ຜິດພາດໃນເລື່ອງຂອງການອະນຸຍາດໃຫ້ລູກຊາຍຂອງຕົນໄປແຕ່ງງານກັບຄອບຄົວຂອງອາຮັບ ແລະ ເຢຊະເບນ. ລູກຊາຍຜູ້ນັ້ນຊື່ວ່າເຢໂຮຣາມ. ເຢໂຮຣາມຈຶ່ງກາຍເປັນກະສັດອົງທີ 5 ພີ່ນ້ອງ. ລາວໄດ້ແຕ່ງງານກັບອາທາລິຍາ ລູກສາວຂອງອາຮັບ ແລະ ລາວບໍ່ໄດ້ເຮັດຕາມທາງທີ່ດີຂອງພໍ່, ແຕ່ເຮັດຕາມທາງຂອງອາທາລິຍາ ແລະ ຄອບຄົວຂອງນາງ. ເບິ່ງຄືວ່າມັນງ່າຍເນາະ, ເບິ່ງຄືວ່າມັນງ່າຍກວ່າ ແລະ ມີແນວໂນ້ມທີ່ມະນຸດຈະເຮັດຕາມທາງຊົ່ວຫຼາຍກວ່າທາງດີເນາະພີ່ນ້ອງ. ເພາະສະນັ້ນ ການນະມັດສະການພະບາອານໄດ້ແຜ່ລາມໄປທົ່ວແຜ່ນດິນອິດສະຣາເອນ. ເພື່ອຈະເສີມສ້າງອຳນາດຂອງກະສັດ, ເພິ່ນໄດ້ຂ້າພວກອ້າຍນ້ອງຂອງເພິ່ນດ້ວຍດາບ, ແມ່ນບໍ່? ແລະ ອ້າຍນ້ອງຂອງເພິ່ນເຫຼົ່ານັ້ນ, ພວກເຂົາເຫຼົ່ານັ້ນໄດ້ຕາຍແບບໜ້າຢ້ານກົວຫຼາຍ. ຄືລຳໄສ້ຂອງພວກເຂົາໄດ້ທະລຸອອກມາ, ໄດ້ແຕກອອກມາ. ພີ່ນ້ອງ, ການປະເມີນຂອງພະຜູ້ເປັນເຈົ້າກ່ຽວກັບກະສັດອົງນີ້ ແມ່ນລາວເປັນກະສັດທີ່ຊົ່ວຮ້າຍຫຼາຍ, ລາວເປັນກະສັດທີ່ຊົ່ວຮ້າຍຫຼາຍ. ເຢໂຮຣາມເປັນກະສັດທີ່ຊົ່ວຮ້າຍຫຼາຍ. ແລ້ວກໍມີ ຫຼັງຈາກນັ້ນກໍມີກະສັດອີກສີ່ອົງຕາມມາເນາະ, ກໍຄືອາຮາຊິຍາ, ອາຮາຊິຍາທີ່ມີເມຍຊື່ວ່າອາທາລິຍາເນາະ, ແລ້ວກໍມີກະສັດໂຢອາດ, ແລ້ວກໍມີກະສັດອາມາຊິຍາ. ກະສັດເຫຼົ່ານີ້ກໍບໍ່ໄດ້ຖືກນັບເຂົ້າຢູ່ໃນເຊື້ອສາຍຂອງພະເຢຊູຄຣິດຕາມພະທຳມັດທາຍບົດທີ 1. ເນື່ອງຈາກເຮົາກຳລັງເວົ້າເຖິງຊ່ວງທີສອງຂອງລຳດັບວົງຕະກູນເນາະ ຂອງເຊື້ອສາຍອົງພະເຢຊູຄຣິດ, ພວກເຂົາບໍ່ໄດ້ຖືກນັບເຂົ້າໃນເຊື້ອສາຍຂອງພະເຢຊູຄຣິດ ດ້ວຍເຫດຜົນທີ່ວ່າພວກເຂົາທັງໝົດກ່ຽວຂ້ອງກັບອາຊາລິຍາ ໃນຮູບການ, ໃນວິທີການ ແລະ ໃນການທີ່ເຂົາໄດ້ຮັບອິດທິພົນຈາກນາງ ແລະ ໃນເວລາທີ່ພວກເຂົາໄດ້ຮັບອິດທິພົນຈາກແຜນການຂອງຊາຕານ. ໂດຍສະເພາະໃນເວລາທີ່ພວກເຂົາພະຍາຍາມທີ່ຈະລົບລ້າງວຽກງານຂອງພະຜູ້ເປັນເຈົ້າ, ພວກເຂົາພະຍາຍາມທີ່ຈະຂັດຂວາງການງານຂອງພະຜູ້ເປັນເຈົ້າ. ນັ້ນຄືການງານຂອງຊາຕານ. ມັນພະຍາຍາມທີ່ຈະຂັດຂວາງການສົ່ງຕໍ່, ການຖ່າຍທອດສາຍເລືອດເຊື້ອສາຍຂອງພະຜູ້ເປັນເຈົ້າ, ຊຶ່ງເປັນວິທີການຂອງພະຜູ້ເປັນເຈົ້າໃນການບັນລຸພັນທະສັນຍາຂອງພະອົງ ແລະ ຄຳສັນຍາຂອງພະຜູ້ເປັນເຈົ້າເຫຼົ່ານັ້ນ. ເຂົາພະຍາຍາມທີ່ຈະຂັດຂວາງ, ຊາຕານກຳລັງພະຍາຍາມທີ່ຈະຂັດຂວາງມັນ. ຫຼັງຈາກນັ້ນເນາະ, ກະສັດເຫຼົ່ານີ້ຈຶ່ງຖືກລົບອອກຈາກລຳດັບເຊື້ອສາຍວົງຕະກູນຂອງອົງພະເຢຊູຄຣິດ. ພີ່ນ້ອງ, ໃນຂະນະທີ່ກະສັດອາທາລິຍາພະຍາຍາມເຮັດໃຫ້ເຊື້ອສາຍວົງຕະກູນຂອງຢູດາຈົບລົງ, ຊາຕານໄດ້ໃຊ້ນາງຄົນນີ້ເພື່ອຕັດສາຍລຳລຽງທີ່ກະສັດຜູ້ເປັນນິລັນດອນການ, ກໍຄືພະເມຊີຍາທີ່ໄດ້ຊົງສັນຍາໄວ້ນັ້ນຈະສະເດັດມາ. ນາງມີຄວາມຊົ່ວຮ້າຍທີ່ສຸດ ແລະ ກະສັດອີກສີ່ອົງກໍຊົ່ວຮ້າຍໄປພ້ອມໆກັບນາງ. ຕໍ່ໄປແມ່ນກະສັດອົງທີ 10 ເນາະ ກໍຄືກະສັດອຸຊີຍາ. ກະສັດອຸຊີຍາເພິ່ງພາພະຜູ້ເປັນເຈົ້າ ແລະ ປະເທດຊາດກໍເຂັ້ມແຂງ ແລະ ເຂັ້ມແຂງຂຶ້ນ ແລະ ມີການເສີມກຳລັງ ມີຄວາມເຂັ້ມແຂງຂຶ້ນໃນກະສັດອຸຊີຍາ ໃນຊ່ວງເວລາການປົກຄອງຂອງເພິ່ນ. ນີ້ແມ່ນຄວາມຄິດຂອງຂ້າພະເຈົ້າເອງເນາະ ພີ່ນ້ອງເນາະ. ແຕ່ຫຼັງຈາກທີ່ເຫັນຄົນລຸ້ນນີ້ຕາຍໄປຍ້ອນອາທາລິຍາ ແລະ ອິດທິພົນຂອງກະສັດພາກເໜືອ, ຂ້າພະເຈົ້າຄິດວ່າກະສັດຄົນຕໍ່ໄປອາດຈະຕ້ອງພະຍາຍາມເປັນຄົນດີ ແມ່ນບໍ່ພີ່ນ້ອງ? ດັ່ງນັ້ນ ອຸຊີຍາຈຶ່ງເພິ່ງພາພະຜູ້ເປັນເຈົ້າ ແລະ ປະເທດຊາດກໍຈະເລີນຮຸ່ງເຮືອງຂຶ້ນ ດ້ວຍພະພອນຂອງພະຜູ້ເປັນເຈົ້າ. ເມື່ອພະຜູ້ເປັນເຈົ້າຊ່ວຍຊູລາວ, ຍົກລາວຂຶ້ນ, ລາວກໍມີຄວາມຈອງຫອງ. ພີ່ນ້ອງ, ນັ້ນຄືຈຸດອ່ອນຂອງມະນຸດຂອງພວກເຮົາແທ້ໆ. ເມື່ອມີອຳນາດກໍເກີດຄວາມຈອງຫອງ, ເກີດຄວາມອວດຕົວ, ຍົກຕົວເອງຂຶ້ນ. ລາວໄດ້ຍົກຕົວເອງຂຶ້ນເຮັດໜ້າທີ່ເປັນປະໂລຫິດ. ລາວຄິດວ່າບໍ່ພຽງແຕ່ສາມາດເປັນກະສັດໄດ້, ແຕ່ລາວຍັງສາມາດທີ່ຈະເຮັດໜ້າທີ່ເປັນປະໂລຫິດຂອງພະຜູ້ເປັນເຈົ້າໄດ້ເຊັ່ນກັນ. ນີ້ຄືຄວາມອວດຕົວຂອງລາວ. ເພາະວ່າພີ່ນ້ອງຮູ້ວ່າຕາມກົດບັນຍັດຂອງພະຜູ້ເປັນເຈົ້າ, ກະສັດບໍ່ສາມາດເຮັດໜ້າທີ່ເປັນປະໂລຫິດໄດ້. ດັ່ງນັ້ນພະເຈົ້າຈຶ່ງໃຫ້ລາວເປັນພະຍາດຂີ້ທູດ. ລາວຕ້ອງທົນທຸກຈົນໝົດຊີວິດຂອງລາວ ແລະ ໃນທ້າຍທີ່ສຸດລາວກໍໄດ້ຖືກແຍກຕົວອອກໄປໃຊ້ຊີວິດຕ່າງຫາກເນາະ, ໃຊ້ຊີວິດແບບໂດດດ່ຽວຈົນຮອດມື້ຕາຍຂອງລາວ. ຄວາມຍິ່ງຈອງຫອງຂອງລາວໄດ້ທຳລາຍການປົກຄອງຂອງລາວເອງ. ລາວບໍ່ສາມາດທີ່ຈະຖ່າຍທອດຄວາມເຊື່ອທີ່ດີໃຫ້ກັບຄົນລຸ້ນຕໍ່ໆໄປໄດ້. ສະນັ້ນການປະເມີນຂອງພະຜູ້ເປັນເຈົ້າສຳລັບກະສັດອຸຊີຍາ, ລາວເປັນກະສັດທີ່ຊົ່ວຮ້າຍ. ຕໍ່ໄປແມ່ນກະສັດອົງທີ 11 ໂຢທາມ. ກະສັດໂຢທາມໄດ້ເຮັດຢ່າງຖືກຕ້ອງໃນສາຍພະເນດຂອງພະເຈົ້າ, ໃນສາຍຕາຂອງພະຜູ້ເປັນເຈົ້າ. ລາວມີອຳນາດຫຼາຍຂຶ້ນ, ລາວເຂັ້ມແຂງຂຶ້ນ. ເຖິງແມ່ນວ່າກະສັດອົງນີ້ເນາະ ຈະພະຍາຍາມດຳເນີນຊີວິດໂດຍຄວາມເຊື່ອ, ແຕ່ປະຊາຊົນຂອງເພິ່ນກໍຢູ່ໃນຄວາມຊົ່ວຮ້າຍ. ພີ່ນ້ອງ, ແນວໃດກໍຕາມ, ກະສັດໂຢທາມມີຄວາມເປັນຜູ້ນຳທີ່ມີຄວາມຈຳກັດ. ລາວບໍ່ສາມາດທີ່ຈະມີອິດທິພົນຕໍ່ຜູ້ຄົນ, ຕໍ່ປະຊາຊົນຂອງລາວ, ເພື່ອທີ່ຈະໃຫ້ພວກເຂົາເຫຼົ່ານັ້ນປະຕິບັດຢ່າງຖືກຕ້ອງຕາມທາງຂອງພະຜູ້ເປັນເຈົ້າ. ສະນັ້ນ ການປະເມີນຂອງພະຜູ້ເປັນເຈົ້າຕໍ່ກັບກະສັດອົງນີ້, ກະສັດໂຢທາມ, ກໍຖືວ່າລາວຍັງເປັນກະສັດທີ່ດີ. ເຖິງແມ່ນວ່າລາວບໍ່ສາມາດມີອິດທິພົນຕໍ່ປະຊາຊົນເນາະ, ເຮັດໃຫ້ປະຊາຊົນກາຍເປັນຄົນທີ່ດີ ແລະ ຊອບທຳໄດ້, ແຕ່ໃນສາຍພະເນດຂອງພະເຈົ້າ ຍັງປະເມີນວ່າລາວຍັງເປັນຄົນດີຢູ່. ກະສັດອົງທີ 12 ກໍຄືກະສັດອາຮາດ. ກະສັດອາຮາດບໍ່ໄດ້ເຮັດຖືກຕ້ອງໃນສາຍພະເນດຂອງພະເຈົ້າ. ຕັ້ງແຕ່ຕົ້ນເພິ່ນໄດ້ສ້າງຮູບເຄົາລົບ ແລະ ມີການເຜົາບູຊາ, ມີການເຜົາເຄື່ອງຫອມບູຊາເທິງເນີນພູສູງ ແລະ ກະໃນຕົ້ນໄມ້ໃຫຍ່. ເພິ່ນໄດ້ມີການເຜົາ ຫຼືວ່າຈູດລູກຊາຍຂອງຕົນເອງດ້ວຍໄຟ, ພີ່ນ້ອງ. ຕາມຄວາມຊົ່ວຮ້າຍຂອງບັນດາຊາດຕ່າງໆ ທີ່ວ່າເຂົ້າມາມີອິດທິພົນຢູ່ໃນດິນແດນຂອງລາວ. ພະເຈົ້າຢາເວໄດ້ຂັບໄລ່ຄົນເຫຼົ່ານັ້ນອອກຈາກຊົນຊາດອິດສະຣາເອນ, ແຕ່ວ່າຄວາມຊົ່ວຮ້າຍເຫຼົ່ານັ້ນກໍຍັງຄົງຫຼົງເຫຼືອຢູ່. ສະນັ້ນ ລາວຈຶ່ງເຮັດຕາມສິ່ງທີ່ລາວໄດ້ມີການຊຶມຊັບເອົາໃນຕາມວັດທະນະທຳ, ຕາມຄວາມເຊື່ອທີ່ຊົ່ວຮ້າຍເຫຼົ່ານັ້ນຂອງຄົນຕ່າງຊາດ, ມີການນະມັດສະການຮູບເຄົາລົບ. ລາວໄດ້ເຮັດຕາມການປະພຶດຊົ່ວຂອງພວກເຂົາ. ໜຶ່ງໃນນັ້ນຄືການເຜົາເນາະ, ຄືການຈູດລູກຫຼານຂອງຕົນເອງ. ແລະ ເມື່ອພາກເໜືອເນາະພີ່ນ້ອງ, ກະສັດຂອງພາກເໜືອໄດ້ໂຈມຕີ, ລາວກໍໄດ້ມີການເພິ່ງພາອາໄສອຳນາດຂອງອາຊີເຣຍຫຼາຍກວ່າພະຜູ້ເປັນເຈົ້າ. ສະນັ້ນພີ່ນ້ອງ, ໃນທຸກດ້ານລາວເປັນກະສັດທີ່ບໍ່ດີ. ແທນທີ່ລາວຈະກັບໃຈຈາກຄວາມບາບຂອງຕົນເອງ, ແຕ່ລາວພັດເລືອກທີ່ຈະບູຊາເທບພະເຈົ້າຂອງດາມັສກັສ. ສະນັ້ນກະສັດອາຮາດຜູ້ນີ້ ລາວຈຶ່ງຖືກປະຕິເສດ. ລາວເປັນຄົນບາບທີ່ເຮັດຊົ່ວຕໍ່ສາຍຕາຂອງພະຜູ້ເປັນເຈົ້າ. ລາວເຮັດຫຼາຍຄັ້ງຫຼາຍຫົນ. ລາວໄດ້ທຳລາຍເຄື່ອງໃຊ້ໃນພະວິຫານ. ລາວໄດ້ປິດປະຕູພະວິຫານ ແລະ ລາວໄດ້ເຮັດຮູບເຄົາລົບທົ່ວນະຄອນເຢຣູຊາເລັມ. ດັ່ງນັ້ນລາວຈຶ່ງຖືກຝັງໄວ້ໃນເມືອງເຢຣູຊາເລັມ, ບໍ່ແມ່ນບ່ອນຝັງສົບຂອງບັນດາກະສັດແຫ່ງຊົນຊາດອິດສະຣາເອນ. ການປະເມີນຂອງພະຜູ້ເປັນເຈົ້າກ່ຽວກັບກະສັດອົງນີ້, ກະສັດອາຮາດ, ລາວເປັນກະສັດທີ່ຊົ່ວຮ້າຍທີ່ສຸດ. ຕໍ່ໄປແມ່ນ ກະສັດອົງທີ 13 ເຮເຊກິຍາ. ເຮເຊກິຍາເພິ່ນເປັນກະສັດທີ່ເຮັດຖືກຕ້ອງຕາມຕໍ່ໜ້າພະຜູ້ເປັນເຈົ້າ, ຕໍ່ສາຍຕາຂອງພະຜູ້ເປັນເຈົ້າ. ທຸກສິ່ງທີ່ກະສັດດາວິດພໍ່ຂອງເພິ່ນໄດ້ເຮັດ, ເພິ່ນໄດ້ເຮັດຕາມ. ຖ້ອຍຄຳນີ້ໄດ້ໃຊ້ກັບເຢໂຮຊາຟັດ, ເຮເຊກິຍາ ແລະ ກໍໄດ້ໃຊ້ກັບເຮເຊກິຍາເຊັ່ນກັນ, ຄືເປັນຜູ້ທີ່ເປັນກະສັດທີ່ເຮັດຖືກຕ້ອງຕາມພະພັກຂອງພະຜູ້ເປັນເຈົ້າ, ຕໍ່ສາຍຕາຂອງພະຜູ້ເປັນເຈົ້າ. ລາວໄດ້ມີການເປີດປະຕູພະວິຫານທີ່ໄດ້ຖືກປິດໄປໃນສະໄໝຂອງພໍ່ຂອງເພິ່ນ ກໍຄືກະສັດອາຮາດ ແລະ ລາວໄດ້ມີການສ້ອມແປງພະວິຫານຄືນໃໝ່. ລາວໄດ້ນຳພວກປະໂລຫິດ ແລະ ກະຊາວເລວີ ໃຫ້ມາເຕົ້າໂຮມກັນຢູ່ໃນເດີ່ນພະວິຫານທິດຕາເວັນອອກ ແລະ ໄດ້ມີການຊຳລະພະວິຫານໃຫ້ສະອາດ. ລາວໄດ້ມີການຟື້ນຄືນການຖວາຍເຄື່ອງບູຊາໃຫ້ຖືກຕ້ອງຢູ່ໃນພະວິຫານຂອງພະເຈົ້າ ແລະ ກໍໄດ້ມີການປະຕິຮູບທາງສາສະໜາຄືນໃໝ່. ລາວໄດ້ມີການຟື້ນຟູການເຮັດປາສະຄາ ແລະ ປະຊາຊົນກໍໄດ້ມີການຮ້ອງເພງສັນລະເສີນດ້ວຍຄວາມປີຕິຍິນດີເນາະ. ພວກເຂົາໄດ້ມີການກາບໄຫວ້ນະມັດສະການພະຜູ້ເປັນເຈົ້າ ແລະ ກະສັດເຮເຊກິຍາກັບປະຊາຊົນຂອງພະຜູ້ເປັນເຈົ້າກໍໄດ້ມີຄວາມຊື່ນຊົມຍິນດີເນາະ ໃນສິ່ງທີ່ພວກເຂົາໄດ້ເຮັດເພື່ອຖວາຍກຽດແດ່ພະຜູ້ເປັນເຈົ້າ. ປະຊາຊົນໄດ້ມີການສະເຫຼີມສະຫຼອງດ້ວຍຄວາມສຸກ, ດ້ວຍຄວາມປີຕິຍິນດີ. ແລະ ເມື່ອກະສັດຊີເຣຍບຸກໂຈມຕີຢູດາ, ພີ່ນ້ອງຈື່ໄດ້ບໍ່? ກະສັດເຮເຊກິຍາໄດ້ອະທິຖານກັບຜູ້ທຳນວາຍເອຊາຍາວ່າ ແລະ ພະເຈົ້າກໍໄດ້ຊ່ວຍລາວໃຫ້ເອົາຊະນະ 185,000 ຄົນໃນຄືນດຽວ. ພີ່ນ້ອງຈື່ເນາະ? ພວກເຮົາຮຽນຮູ້ຫຍັງກ່ຽວກັບເລື່ອງນັ້ນ? ກະສັດເຮເຊກິຍາໄດ້ເຈັບປ່ວຍຈົນຕາຍຍ້ອນຄວາມຜິດພາດ ແລະ ຄວາມທະນົງຕົວຂອງລາວ. ແຕ່ລາວໄດ້ຮັບການຕໍ່ອາຍຸແມ່ນບໍ່? ລາວໄດ້ຮັບການຕໍ່ອາຍຸອີກ 15 ປີ ໂດຍຜ່ານການກັບໃຈມາຫາພະຜູ້ເປັນເຈົ້າ. ເຖິງແມ່ນວ່າເພິ່ນໄດ້ເປັນທີ່ຮູ້ຈັກກັນດີໃນຖານະວ່າເປັນກະສັດທີ່ຍິ່ງໃຫຍ່ທີ່ສຸດໃນຢູດາ ຕໍ່ຈາກກະສັດດາວິດ, ແຕ່ເພິ່ນກໍບໍ່ສາມາດທີ່ຈະຖ່າຍທອດຄວາມເຊື່ອ ແລະ ພັນທະສັນຍາຂອງພະຜູ້ເປັນເຈົ້າ ແລະ ການກະທຳອັນຊອບທຳໃຫ້ແກ່ລູກຊາຍຂອງເພິ່ນ ກໍຄືມານາເຊ. ດັ່ງນັ້ນ, ການປະເມີນຂອງພະຜູ້ເປັນເຈົ້າຕໍ່ກັບກະສັດເຮເຊກິຍາ ຄືເພິ່ນເປັນກະສັດທີ່ດີ. ຕໍ່ໄປແມ່ນກະສັດອົງທີ 14 ກໍຄືມານາເຊ ລູກຊາຍຂອງເຮເຊກິຍາ. ເພິ່ນໄດ້ສ້າງບ່ອນຂາບໄຫວ້ຂອງຄົນທີ່ບໍ່ນັບຖືພະຜູ້ເປັນເຈົ້າ. ກະສັດເຮເຊກິຍາທີ່ເປັນພໍ່ຂອງເພິ່ນ, ພໍ່ຂອງເພິ່ນໄດ້ມີການສ້າງຟື້ນຟູພະວິຫານ. ສະນັ້ນລູກກໍຄືມານາເຊ. ພີ່ນ້ອງ, ພໍ່ເພິ່ນໄດ້ສ້າງ, ລູກເພິ່ນກໍໄດ້ທຳລາຍ. ມັນເປັນລະບົບແບບນີ້ ສ້າງຂຶ້ນແລ້ວກໍຖືກທຳລາຍ, ໝູນວຽນກັນໄປແບບນີ້ໃນແຕ່ລະຊົ່ວອາຍຸຄົນ. ສະນັ້ນພີ່ນ້ອງ, ພະວິຫານຂອງພະເຈົ້າກໍໄດ້ເຮັດໃຫ້ເປັນມົນທິນອີກຄັ້ງໜຶ່ງ ແລ້ວກໍໄດ້ຖືກຊຳລະລ້າງໃຫ້ສະອາດ. ລາວໄດ້ສ້າງແທ່ນບູຊາສຳລັບຮູບເຄົາລົບ. ມານາເຊໄດ້ສ້າງແທ່ນບູຊາຂຶ້ນມາໃໝ່, ແທ່ນບູຊາຮູບເຄົາລົບຂຶ້ນມາໃໝ່ຢູ່ໃນເດີ່ນພະວິຫານຂອງພະເຈົ້າ. ລາວໄດ້ສ້າງເພື່ອຂາບໄຫວ້ ເພື່ອບູຊາຕາເວັນ, ດວງຕາເວັນ, ດວງເດືອນ, ດວງດາວ ແລ້ວກໍພະອື່ນໆ. ລາວໄດ້ເຮັດໃຫ້ລູກຊາຍຂອງລາວຕ້ອງຕາຍ. ລາວໄດ້ໃຊ້ລູກຊາຍຂອງລາວເປັນເຄື່ອງບູຊາຢັນຢູ່ໃນຮ່ອມພູ ແລະ ລາວກໍຍັງໄດ້ເຮັດຕາມແບບຢ່າງຂອງເຮເຊກິຍາເນາະ ທີ່ເປັນພໍ່ຂອງລາວ. ລາວບໍ່ໄດ້ເຮັດຕາມແບບຢ່າງຂອງພໍ່ຂອງລາວ ກໍຄືເຮເຊກິຍາ, ແຕ່ລາວໄດ້ເຮັດຕາມຮອຍຂອງພໍ່ຕູ້ຂອງລາວ, ຂອງພໍ່ຕູ້ຂອງລາວ. ເພາະວ່າລາວໄດ້ມີການເຜົາບູຊາຢັນລູກຊາຍຂອງຕົວເອງໃນຮ່ອມພູ ແລະ ລາວຍັງມີການຝຶກເວດມົນຄາຖາ. ລາວໄດ້ມີການເຊື່ອງົມງວາຍກັບມີໝໍ, ມີໝໍດູ. ລາວໄດ້ເຮັດບາບຢ່າງໃຫຍ່ຫຼວງຕໍ່ສູ້ກັບພະຜູ້ເປັນເຈົ້າ. ລາວໄດ້ເຮັດໃຫ້ພະຜູ້ເປັນເຈົ້າໃຈຮ້າຍ. ລາວໄດ້ເຮັດຊົ່ວຫຼາຍຢ່າງຕໍ່ພະຜູ້ເປັນເຈົ້າ, ພີ່ນ້ອງ. ສະນັ້ນພະຜູ້ເປັນເຈົ້າຈຶ່ງຄຽດແຄ້ນຕໍ່ກັບການກະທຳຂອງລາວ. ລາວຍັງໄດ້ເອົາເທວະຮູບຕ່າງໆໃນພະວິຫານຂອງພະຜູ້ເປັນເຈົ້າ, ບ່ອນທີ່ພະຜູ້ເປັນເຈົ້າໄດ້ກ່າວແກ່ເດວິດ ແລະ ກະກະສັດໂຊໂລໂມນລູກຊາຍຂອງເພິ່ນວ່າ, ໃນນະຄອນເຢຣູຊາເລັມ ຄືໃນວິຫານນີ້ ແມ່ນບ່ອນທີ່ເຮົາໄດ້ເລືອກເອົາໃນທ່າມກາງເຂດແດນທັງໝົດໃນ 12 ເຜົ່າຂອງຊາດອິດສະຣາເອນ ໃຫ້ເປັນບ່ອນທີ່ນາມຊື່ຂອງເຮົາຈະຕັ້ງຢູ່ຕະຫຼອດໄປ. ສະນັ້ນເພິ່ນຈຶ່ງຢືນຢັດຕໍ່ສູ້ພະເຈົ້າ. ລາວບໍ່ໄດ້ລີ້ຊ່ອນຕົວເອງໃນການເຮັດບາບ, ແຕ່ລາວໄດ້ເຮັດໃຫ້ພະວິຫານຂອງພະຜູ້ເປັນເຈົ້າເປັນມົນທິນ ພີ່ນ້ອງ. ແຕ່ຫຼັງຈາກນັ້ນລາວໄດ້ຖືກຂັບເນາະ, ລາວໄດ້ຖືກຂັບໄລ່ອອກໄປໃຫ້ເປັນສະເຫຼີຍ. ລາວໄດ້ເປັນສະເຫຼີຍຂອງອັດຊີເຣຍ ພີ່ນ້ອງ ແລະ ໄດ້ຖືກທໍລະມານດ້ວຍເບັດເກາະຄໍ ແມ່ນບໍ່? ແລະ ລາວກໍຍັງຖືກລ່າມໂສ້ ແລະ ເພິ່ນໄດ້ຖືກນຳໄປເປັນສະເຫຼີຍຢູ່ນະຄອນບາບິໂລນນຳ. ເພິ່ນໄດ້ອ້ອນວອນຕໍ່ກັບພະຜູ້ເປັນເຈົ້າ ແມ່ນບໍ່ພີ່ນ້ອງ? ແລະ ລາວກໍໄດ້ມີການຖ່ອມຕົວລົງ. ຖ້າພີ່ນ້ອງໄດ້ເປັນພະຜູ້ເປັນເຈົ້ານະ, ພີ່ນ້ອງຈະຍົກໂທດໃຫ້ລາວບໍ່ ກັບການກະທຳທີ່ລາວໄດ້ເຮັດ? ຫຼັງຈາກນັ້ນລາວໄດ້ເຮັດບາບຕໍ່ສູ້ພະຜູ້ເປັນເຈົ້າ ໃນພະວິຫານຂອງພະຜູ້ເປັນເຈົ້າ. ລາວໄດ້ມີການໝິ່ນປະໝາດ. ມັນເປັນການຍາກຫຼາຍທີ່ຈະໄດ້ຮັບການຍົກໂທດ, ແຕ່ເຖິງແມ່ນວ່າລາວໄດ້ເຮັດຊົ່ວຮ້າຍປານໃດກໍຕາມ ພີ່ນ້ອງ, ພະເຈົ້າກໍຍັງຄົງເຄື່ອນໄຫວ, ພະເຈົ້າກໍຍັງຄົງເຮັດຕາມພະສັນຍາຂອງພະອົງ, ພະເຈົ້າກໍຍັງຄົງໄດ້ຍິນຄຳອ້ອນວອນຂອງລາວ ແລະ ກໍໄດ້ພາລາວກັບຄືນໄປຍັງກຸງເຢຣູຊາເລັມອີກຄັ້ງ. ພີ່ນ້ອງ, ໃນລຳດັບເຊື້ອສາຍວົງຕະກູນນີ້ນະ, ເລື່ອງນີ້ສະແດງໃຫ້ພວກເຮົາເຫັນວ່າ ບໍ່ວ່າພີ່ນ້ອງ ຫຼືວ່າຂ້າພະເຈົ້າເອງ ຈະເຮັດສິ່ງໃດທີ່ເປັນຄວາມຜິດບາບຕໍ່ສູ້ພະເຈົ້າກໍຕາມ, ພະເຈົ້າຍັງໃຫ້ຄວາມຫວັງກັບພວກເຮົາ. ຕາບໃດທີ່ເຮົາຍັງກັບຄືນມາຫາພະຜູ້ເປັນເຈົ້າ, ພະອົງກໍຍັງໃຫ້ອະໄພພວກເຮົາ. ແລ້ວກະສັດມານາເຊກໍຮູ້ວ່າພະເຈົ້າຢາເວເປັນພະເຈົ້າ. ສະນັ້ນ ການປະເມີນຂອງພະຜູ້ເປັນເຈົ້າສຳລັບກະສັດມານາເຊ ແມ່ນລາວເປັນກະສັດທີ່ຊົ່ວຮ້າຍ. ແຕ່ພະເຈົ້າກໍຍັງຈື່ຈຳການກັບໃຈຂອງລາວ. ທ້າຍທີ່ສຸດໃນຊີວິດຂອງລາວ, ລາວກໍຍັງກັບໃຈ, ລາວຍັງກັບໃຈມາຫາພະຜູ້ເປັນເຈົ້າ. ພະເຈົ້າກໍຍັງຈື່ຈຳສິ່ງນັ້ນ. ແຕ່ການປະເມີນຂອງພະເຈົ້າກໍຄືລາວຍັງເປັນກະສັດທີ່ຊົ່ວຮ້າຍຢູ່. ຕໍ່ໄປແມ່ນກະສັດອາໂມນ, ກໍຄືອົງທີ 15. ລາວເຮັດຕາມວິທີທາງອັນຊົ່ວຮ້າຍຂອງພໍ່ລາວ ແລະ ລາວຖືກຂ້າໂດຍຄົນຮັບໃຊ້ຂອງຕົນເອງ. ສະນັ້ນ ການປະເມີນຂອງພະເຈົ້າສຳລັບກະສັດອາໂມນ ແມ່ນລາວເປັນກະສັດທີ່ຊົ່ວຮ້າຍ. ແລະ ກະສັດອົງທີ 16 ແມ່ນກະສັດໂຍຊີຍາ. ກະສັດໂຍຊີຍາປະຕິບັດຕາມທາງຂອງກະສັດດາວິດ ຕັ້ງແຕ່ອາຍຸຍັງນ້ອຍ. ລາວເປັນກະສັດ ເປັນອົງໜຶ່ງທີ່ໄດ້ປະຕິຮູບເນາະ. ລາວໄດ້ມີການປະຕິຮູບສາສະໜາຄືນໃໝ່. ລາວບໍ່ໄດ້ຫຼົງໄປທາງໃດທາງໜຶ່ງເນາະ. ລາວບໍ່ໄດ້ໂອນເອນໄປທາງຊ້າຍ ຫຼື ໄປທາງຂວາ. ລາວກຳລັງຊຳລະພະວິຫານໃຫ້ສະອາດ ແລະ ລາວໄດ້ຄົ້ນພົບໜັງສືກົດບັນຍັດຢູ່ໃນພະວິຫານ ແລະ ນີ້ເປັນສິ່ງທີ່ສຳຄັນຫຼາຍພີ່ນ້ອງ. ການຊອກຫາ, ການຄົ້ນຫາພະຄຳຂອງພະເຈົ້າໃນຊີວິດຂອງຄົນຄົນໜຶ່ງ ບໍ່ພຽງແຕ່ໃນປະຫວັດສາດ, ແຕ່ໃນຊີວິດຂອງພວກເຮົານຳ. ນັ້ນເລີ່ມຕົ້ນການກັບໃຈ, ມັນເລີ່ມຕົ້ນການປະຕິຮູບ ແລະ ມັນບໍ່ພຽງແຕ່ເປັນສິ່ງທີ່ສາມາດສົ່ງຜົນຕໍ່ຄົນລຸ້ນຕໍ່ໆໄປໄດ້, ແຕ່ມັນຍັງສົ່ງຜົນຕໍ່ຄົນລຸ້ນຕໍ່ມາໄດ້ອີກ ວ່າການຄົ້ນພົບ, ການຟື້ນຟູພະຄຳຂອງພະເຈົ້າ ມັນຈະເປັນສິ່ງທີ່ຊ່ວຍເຫຼືອໃຫ້ຈິດວິນຍານຂອງຜູ້ຄົນຫຼາຍໆຄົນໄດ້ຮັບຄວາມລອດພົ້ນ. ດັ່ງນັ້ນ ຂ້າພະເຈົ້າອະທິຖານຢ່າງຈິງໃຈວ່າ ຜ່ານກອງປະຊຸມທີ່ພວກເຮົາປະຊຸມກັນນີ້, ພວກເຮົາຈະສາມາດຄົ້ນຫາພະຄຳຂອງພະຜູ້ເປັນເຈົ້າອີກເທື່ອໜຶ່ງ, ຄົ້ນພົບຖ້ອຍຄຳຂອງພະຜູ້ເປັນເຈົ້າໃນຊີວິດຂອງພວກເຮົາ ແລະ ໃນຊຸມຊົນຂອງພວກເຮົາ. ຂໍໃຫ້ສະມາຊິກໃນຊຸມຊົນຂອງພວກເຮົາທຸກຄົນໄດ້ຮັບ ແລະ ໄດ້ພົບຖ້ອຍຄຳແຫ່ງຄວາມຈິງແທ້ຂອງພະຜູ້ເປັນເຈົ້າ ຢູ່ໃນຄຣິສຕະຈັກຂອງເຮົາ, ໃນຊີວິດຂອງເຮົາ. ດັ່ງນັ້ນ, ລາວໄດ້ເຮັດການປະຕິຮູບຢ່າງໃຫຍ່ຫຼວງ ແລະ ແນ່ນອນ ການຕີລາຄາຂອງພະຜູ້ເປັນເຈົ້າຕໍ່ກັບກະສັດໂຍຊີຍາ, ລາວເປັນກະສັດທີ່ດີ. ຕໍ່ໄປແມ່ນກະສັດອົງທີ 17 ກະສັດເຢໂຮອາຮາດ ແລະ ກະສັດອົງທີ 18 ກະສັດເຢໂຮຍອາກິມ. ທັງສອງກະສັດນີ້ໄດ້ຖືກຍົກເວັ້ນເນາະ, ພວກເຂົາບໍ່ໄດ້ຖືກນັບເຂົ້າໃນເຊື້ອສາຍວົງຕະກຸນຂອງອົງພະເຢຊູຄຣິດ. ພວກເຂົາເປັນກະສັດທີ່ຊົ່ວຮ້າຍ ພີ່ນ້ອງ. ເປັນຫຍັງຈຶ່ງເປັນກະສັດທີ່ຊົ່ວຮ້າຍ? ກະສັດເຢໂຮຍອາກິມ ລາວຍັງໄດ້ປະຕິບັດຕາມວິທີທາງອັນຊົ່ວຮ້າຍຂອງກະສັດກ່ອນໆໜ້າລາວ. ຄວາມຊົ່ວຮ້າຍຂອງລາວຕໍ່ໜ້າສາຍຕາຂອງພະຜູ້ເປັນເຈົ້າ ແມ່ນໃນລະຫວ່າງການປົກຄອງໃນໄລຍະທີ່ສັ້ນໆຂອງລາວ, ກໍຄືໜ້ອຍກວ່າ 1 ປີ, ລາວເປັນກະສັດທີ່ຊົ່ວຊ້າ. ແລະ ຈາກນັ້ນກໍຄືກະສັດອົງສຸດທ້າຍ ກໍຄືກະສັດ ເຊເດກິຢາ ເປັນກະສັດອົງທີ 19. ໃນຊ່ວງເວລານີ້ພະວິຫານຖືກທຳລາຍ ພີ່ນ້ອງ ແລະ ຊາວບາບິໂລນໄດ້ທຳລາຍນະຄອນເຢຣູຊາເລັມໝົດສິ້ນເລີຍ. ກະສັດອົງນີ້ໄດ້ຖືກຍົກເວັ້ນ ບໍ່ໄດ້ຖືກນັບເຂົ້າຢູ່ໃນເຊື້ອສາຍຂອງອົງພະເຢຊູຄຣິດເຊັ່ນດຽວກັນ. ໃນປີ 586 ກ່ອນ ຄ.ສ. ເປັນຊ່ວງຂອງການປົກຄອງຂອງເພິ່ນ ທີ່ຢູດາຖືກຈັບໄປເປັນສະເຫຼີຍ ແລະ ກໍໄດ້ຖືກທຳລາຍ. ດັ່ງນັ້ນ ພີ່ນ້ອງ, ຄຳຖາມທີ່ວ່າ ຫຼັງຈາກທີ່ເຮົາໄດ້ຜ່ານການປະເມີນການກະທຳຂອງກະສັດທາງພາກໃຕ້ທັງໝົດ, ຄຳຖາມທີ່ເຮົາຕ້ອງຖາມກໍຄື ເປັນຫຍັງປະເທດຊາດຈຶ່ງຖືກທຳລາຍ ແລະ ເປັນຫຍັງປະເທດຊາດຈຶ່ງຖືກຈັບໄປເປັນສະເຫຼີຍ? ເປັນຫຍັງກະສັດເຫຼົ່ານີ້ຖືກທຳລາຍ? ເຫດຜົນທຳອິດກໍຄື ພວກເຂົາປະຖິ້ມ ແລະ ຫັນໜີຈາກທາງຂອງພະເຈົ້າ. ເມື່ອໃດທີ່ພວກເຂົາຫັນໜີຈາກທາງຂອງພະເຈົ້າ, ກໍເມື່ອຕອນທີ່ເຂົາມີອຳນາດ, ຕອນທີ່ເຂົາມີເງິນ, ຕອນທີ່ເຂົາມີຜູ້ຍິງ, ຕອນທີ່ເຂົາມີຮູບເຄົາລົບ, ຕອນທີ່ເຂົາມີຄວາມສຸກ, ຕອນທີ່ເຂົາມີກຽດສັກສີຂອງໂລກນີ້, ຕອນທີ່ເຂົາມີສະຫງ່າລາສີຂອງໂລກນີ້ເຂົ້າຄອບງຳໃນຊີວິດຂອງເຂົາ, ເຂົາກໍຈະຫັນໜີຈາກທາງຂອງພະເຈົ້າ. ແລະ ເຫດຜົນອັນທີສອງ, ພວກເຂົາບໍ່ສົນໃຈພະບັນຍັດຂອງພະເຈົ້າ, ພັນທະສັນຍາຂອງພະເຈົ້າ. ພວກເຂົາບໍ່ມີຄວາມສົນໃຈ. ໃນຖານະທີ່ເຂົາເປັນກະສັດ, ໃນຖານະທີ່ເຂົາດູແລອານາຈັກຕ່າງໆ, ອານາຈັກທີ່ຖືກສ້າງຂຶ້ນໂດຍພະຜູ້ເປັນເຈົ້າ. ດັ່ງນັ້ນ ຂ້າພະເຈົ້າໄດ້ກ່າວມາໃນບົດນຳເນາະ, ສິ່ງທີ່ພວກເຂົາຄວນຈະເຮັດແມ່ນເພື່ອຂະຫຍາຍຂອບເຂດການປົກຄອງຂອງພະເຈົ້າ ໃນຖານະທີ່ເຂົາເປັນກະສັດ, ນຳພາປະຊາຊົນໃຫ້ເຂົ້າໃກ້ພັນທະສັນຍາຂອງພະເຈົ້າເນາະ, ພາຍໃຕ້ຮົ່ມພະຄຸນຂອງພະອົງ, ພາຍໃຕ້ການຊ່ວຍເຫຼືອຂອງພະເຈົ້າ, ສະແຫວງຫາ ແລະ ນຳພາປະຊາຊົນເຫຼົ່ານັ້ນໄປໃນທາງຂອງພະຜູ້ເປັນເຈົ້າໃນທຸກເລື່ອງ ແລະ ພວກເຂົາຄວນຈະມີຄວາມສຸກ, ມີສັນຕິສຸກທີ່ແທ້ຈິງໃນວັນສະບາໂຕ, ໃນລະຫວ່າງການເຮັດບົດບາດຂອງຄວາມເປັນກະສັດປົກຄອງອານາຈັກ. ເຊັ່ນດຽວກັນກັບທີ່ກະສັດດາວິດໄດ້ສະແຫວງຫາຄວາມຊ່ວຍເຫຼືອຈາກພະຜູ້ເປັນເຈົ້າ, ສະແຫວງຫາພະເຈົ້າ ແລະ ກະສະແຫວງຫາການຕັດສິນໃຈທີ່ມາຈາກພະເຈົ້າ ແລະ ກະມອບທຸກດ້ານໃນຊີວິດຂອງພວກເຂົາ ໃນລະຫວ່າງການເຮັດບົດບາດເປັນກະສັດປົກຄອງອານາຈັກ ແລະ ພວກເຂົາຄວນຈະຈື່ຈຳໄວ້ສະເໝີວ່າ ເຂົາເຈົ້າເປັນພຽງກະສັດປົກຄອງໃນໂລກນີ້ເທົ່ານັ້ນ. ດັ່ງນັ້ນ ພວກເຂົາຄວນຈະຄຸ້ມຄອງ, ຄວນຈະມີການປົກປ້ອງດູແລຮັກສາ ເໝືອນຢ່າງທີ່ອາດາມປົກປ້ອງຮັກສາສວນເອເດນຂອງພະເຈົ້າໄວ້, ເຮັດໜ້າທີ່ຂອງຕົວເອງໃຫ້ສຳເລັດ, ເຮັດໜ້າທີ່ບົດບາດດັ່ງທີ່ພະຜູ້ເປັນເຈົ້າໄດ້ຕັ້ງໄວ້. ຢ່າງໃດກໍຕາມ, ພວກເຂົາເຫຼົ່ານັ້ນໄດ້ລະເລີຍຖ້ອຍຄຳຂອງພະເຈົ້າ, ພະບັນຍັດຂອງພະເຈົ້າ, ພັນທະສັນຍາຂອງພະເຈົ້າ. ພວກເຂົາລະເລີຍ, ພວກເຂົາບໍ່ໄດ້ມີການຖ່າຍທອດໃຫ້ຄົນລຸ້ນຫຼັງໄດ້ຮຽນຮູ້. ພວກເຂົາບໍ່ສາມາດບັນລຸຈຸດປະສົງເປົ້າໝາຍຂອງພະເຈົ້າໄດ້. ແລະກະເຫດຜົນອັນທີສາມ ກໍຍ້ອນວ່າຄວາມເຊື່ອ, ຄວາມສັດຊື່ຂອງກະສັດດາວິດບໍ່ໄດ້ຖືກຖ່າຍທອດໃຫ້ຜູ້ສືບທອດຂອງຕົນ. ດັ່ງນັ້ນ ພວກເຂົາຈຶ່ງກຳລັງຢູ່ໃນບັນຫາ, ພີ່ນ້ອງ. ເຊື້ອສາຍຈະດຳເນີນຕໍ່ໄປໄດ້ແນວໃດ ເພື່ອຖ່າຍທອດພັນທະສັນຍາຂອງພະເຈົ້າ ຖ້າບໍ່ມີການຖ່າຍທອດຕັ້ງແຕ່ຕອນຕົ້ນ? ເນື່ອງຈາກວ່າຄຳສັນຍາຂອງພະຜູ້ເປັນເຈົ້າແມ່ນເພື່ອໃຫ້ມີກະສັດນິລັນດອນ, ແມ່ນບໍ່ພີ່ນ້ອງ? ພະເມຊີຍາມາໃນເຊື້ອສາຍລຳດັບວົງຕະກຸນຂອງຢູດາ, ແຕ່ພໍມາເບິ່ງກະສັດທັງໝົດທີ່ພວກເຮົາໄດ້ຮຽນຮູ້ມາເຫຼົ່ານີ້, ມີກະສັດທີ່ຊົ່ວຮ້າຍຫຼາຍກວ່າກະສັດທີ່ດີ, ແລະ ກະເບິ່ງຄືວ່າມັນຈົບລົງດ້ວຍກະສັດທີ່ຊົ່ວຮ້າຍ, ເພາະວ່າກະສັດທີ່ຊົ່ວຮ້າຍມີຫຼາຍກວ່າກະສັດທີ່ດີ. ພີ່ນ້ອງ, ດັ່ງນັ້ນພະເຢຊູຈະມາໃນເຊື້ອສາຍນີ້ໄດ້ແນວໃດ? ເຊື້ອສາຍນີ້ຄົງຈະຈົບສິ້ນລົງໂດຍປາສະຈາກການຊ່ວຍເຫຼືອຂອງພະຜູ້ເປັນເຈົ້າ, ແມ່ນບໍ່? ດັ່ງນັ້ນໃຫ້ພວກເຮົາມາເບິ່ງແຜນການ, ການປະເມີນຂອງພະຜູ້ເປັນເຈົ້ານຳກັນ. ຈາກສິ່ງທີ່ພວກເຮົາໄດ້ເບິ່ງຢູ່ໃນຕາຕະລາງນີ້ເນາະ, ການປະເມີນຜົນຂອງພະຜູ້ເປັນເຈົ້າ, ທ່ານຈະເຫັນຢູ່ໃນຕາຕະລາງນີ້ວ່າ ຊື່ຂອງກະສັດທີ່ດີເນາະ ກໍຄືກະສັດດາວິດ ແລະກະກະສັດທີ່ດີຄືພໍ່ຂອງເພິ່ນ. ດັ່ງນັ້ນກະສັດທີ່ດີມີບໍ່ຫຼາຍປານໃດເນາະ. ບາງຄົນກໍເປັນຄົນທີ່ດີເນາະ, ເປັນກະສັດທີ່ດີ, ບາງຄົນກໍເປັນກະສັດທີ່ຊົ່ວ ຕາມແຜນວາດໂຕນີ້ນີ້ເນາະ, ບາງຄົນຊົ່ວຮ້າຍຫຼາຍ. ດັ່ງນັ້ນຂໍໃຫ້ເຮົາມາເບິ່ງຈຳນວນຈຸດຕ່າງໆທີ່ຕໍ່ເຂົ້າກັນນີ້. ມັນຖືກປະເມີນວ່າຕາມຊື່ທີ່ພີ່ນ້ອງເຫັນນຳກັນ. ຊື່ຂອງພວກເຂົາ ແລ້ວກໍສິ່ງທີ່ພວກເຂົາເຮັດ. ຖ້າພວກເຮົາຕໍ່ຈຸດຕ່າງໆເຂົ້າກັນ, ພວກເຮົາຈະເຫັນເປັນເສັ້ນ, ເປັນເສັ້ນແນວໃດ? ມັນມີຂຶ້ນແລ້ວກໍລົງ, ຂຶ້ນແລ້ວກໍລົງ. ພວກເຮົາຈະເຫັນເສັ້ນລຸ່ມສຸດ ກໍຄືເປັນກະສັດທີ່ຊົ່ວຊ້າທີ່ສຸດ. ພວກເຂົາໄດ້ຮັບອິດທິພົນຈາກອານາຈັກທາງພາກເໜືອ, ແມ່ນບໍ່ພີ່ນ້ອງ? ເພາະວ່າເຢໂຮຊາຟັດໄດ້ແຕ່ງງານກັບລູກສາວຂອງອາຮັບ, ນາງໄດ້ນຳເອົາບັນດາເທບພະເຈົ້າ, ອິດທິພົນທັງໝົດທີ່ຊົ່ວຮ້າຍນັ້ນໃຫ້ເຂົ້າມາໃນອານາຈັກ. ດັ່ງນັ້ນ ກະສັດອາຮັບເປັນຜູ້ທີ່ນຳສິ່ງເຫຼົ່ານັ້ນເຂົ້າມາ ແລະ ເປັນຜູ້ທີ່ກ່ຽວຂ້ອງກັບພວກເຂົາໃນຍຸກນີ້. ພວກເຂົາທັງໝົດຊົ່ວຮ້າຍ, ຊົ່ວຊ້າທີ່ສຸດພີ່ນ້ອງ. ອານາຈັກນີ້, ເຊື້ອສາຍນີ້ໄດ້ຮັບຄວາມລອດພົ້ນໄດ້ແນວໃດ? ຖ້າເຮົາເບິ່ງຈາກເສັ້ນວາດທັງໝົດແລ້ວ, ເບິ່ງເຊື້ອສາຍເຫຼົ່ານີ້ຕາມພັນທະສັນຍາທີ່ພະເຈົ້າໄດ້ໃຫ້ໄວ້ໃນເຊື້ອສາຍຂອງຢູດາ, ຕາມທີ່ເຮົາໄດ້ອ່ານຢູ່ໃນພະທຳ 2 ຊາມູເອນ ບົດທີ 7 ຂໍ້ທີ 12 ຫາ 16 ຖືກເອີ້ນວ່າໂຄມໄຟແຫ່ງພັນທະສັນຍາ. ພະເຈົ້າໄດ້ມອບໂຄມໄຟນີ້ໃຫ້ກັບກະສັດດາວິດ ແລະ ໂຄມໄຟນັ້ນກໍຄືພັນທະສັນຍາ ແລະ ໃນທີ່ສຸດກໍໝາຍເຖິງຄວາມສະຫວ່າງທີ່ພະເຈົ້າຈະນຳມາສູ່ຊົນຊາດນີ້ ແລະ ປະເທດຊາດນີ້. ມັນຍັງໝາຍເຖິງພະເຢຊູຄຣິດທີ່ເປັນພັນທະສັນຍາຂອງຄວາມສະຫວ່າງທີ່ຈະມາເຖິງ. ອານາຈັກແຫ່ງບັນລັງຂອງພະເຈົ້າສັນຍາກັບດາວິດວ່າລູກຊາຍຂອງລາວຈະຢູ່ເທິງບັນລັງຕະຫຼອດໄປ. ຢ່າງໃດກໍຕາມພີ່ນ້ອງ, ລູກຊາຍຂອງກະສັດດາວິດກໍຄືໂຊໂລມອນ ບໍ່ໄດ້ນັ່ງຢູ່ໃນບັນລັງຕະຫຼອດໄປ, ແມ່ນບໍ່? ແຕ່ຄວາມເປັນຈິງຄືມັນເປັນການເວົ້າທາງດ້ານຈິດວິນຍານ, ເປັນຖ້ອຍຄຳທີ່ເລັງເຖິງພະເຢຊູທີ່ເປັນກະສັດນິລັນດອນ, ເປັນພະບຸດນິລັນດອນຂອງພະຜູ້ເປັນເຈົ້າ. ດັ່ງນັ້ນ ຂໍໃຫ້ເຮົາມາເບິ່ງສະຖານທີ່ຕ່າງໆ, ຊ່ວງເວລາທີ່ກະສັດຊົ່ວຮ້າຍ ແລະ ປະເທດຊາດຂອງພວກເຂົາໄດ້ຈິບຫາຍລົງ, ພິນາດລົງ. ພະເຈົ້າຊົງປະທານອັນໃດໃຫ້ແກ່ພວກເຂົາຢູ່ໃນທີ່ນີ້ໃນຊ່ວງເວລາແຫ່ງການຟື້ນຟູ? ພະເຈົ້າຊົງກ່າວອີກເທື່ອໜຶ່ງວ່າ ພະອົງໄດ້ເຕືອນຜູ້ຄົນຂອງພະເຈົ້າກ່ຽວກັບພັນທະສັນຍາແຫ່ງທວນໄຟ ຢູ່ໃນ 1 ກະສັດ ບົດທີ 11 ຂໍ້ທີ 36 ພະອົງຊົງກ່າວວ່າ ເຮົາຍັງຈະໃຫ້ເຜົ່າໜຶ່ງແກ່ລູກຊາຍຂອງລາວ. ເບິ່ງ ດາວິດຜູ້ຮັບໃຊ້ຂອງເຮົາຈະມີໂຄມໄຟ, ເພື່ອກະສັດດາວິດຜູ້ຮັບໃຊ້ຂອງເຮົາຈະມີໂຄມໄຟດວງໜຶ່ງ ຕັ້ງຢູ່ຕໍ່ໜ້າເຮົາຢູ່ໃນນະຄອນເຢຣູຊາເລັມສະເໝີ, ຊຶ່ງເປັນນະຄອນທີ່ເຮົາໄດ້ເລືອກໃຫ້ນາມຊື່ຂອງເຮົາຕັ້ງຢູ່ທີ່ນັ້ນ. ເປັນເມືອງທີ່ເຮົາໄດ້ເລືອກໄວ້ເພື່ອໃສ່ຊື່ຂອງເຮົາເອງ, ພີ່ນ້ອງ. ພະເຈົ້າເຕືອນວ່າ ໃນເວລາທີ່ພວກເຮົາຢູ່ເບື້ອງລຸ່ມ, ພວກເຮົາກຳລັງລົ້ມລົງ. ໃນເວລາທີ່ອານາຈັກກຳລັງພິນາດທາງຈິດວິນຍານ ທີ່ອ້ອມຮອບໄປດ້ວຍຄວາມມືດມົວ ແລະ ແມ່ນແຕ່ກະສັດກໍໄດ້ຮັບອິດທິພົນດ້ານມືດນັ້ນ, ພະເຈົ້າໄດ້ເຕືອນພວກເຂົາ. ໃນຄວາມມືດມົວນັ້ນ, ພະເຈົ້າໄດ້ເອົາໂຄມໄຟນັ້ນມາ ແລະ ຈຸດແສງສະຫວ່າງແຫ່ງຄວາມຫວັງນັ້ນຂຶ້ນມາໃໝ່. ແລະ ໃນຊ່ວງເວລາຂອງອາບີຍາເນາະ, ກະສັດອາບີຍາ ໃນພະທຳ 1 ກະສັດ ບົດທີ 15 ຂໍ້ທີ 4 ແຕ່ເພື່ອເຫັນແກ່ກະສັດດາວິດ, ພະເຈົ້າຢາເວ ແລະ ພະເຈົ້າຂອງເພິ່ນໄດ້ໃຫ້ອາບີຍາມີລູກຊາຍຄົນໜຶ່ງ, ໃຫ້ລູກຊາຍຄົນນີ້ປົກຄອງຢູ່ທີ່ນະຄອນເຢຣູຊາເລັມສືບຕໍ່ຈາກເພິ່ນ, ເພື່ອຮັກສານະຄອນເຢຣູຊາເລັມໄວ້ໃຫ້ໝັ້ນຄົງຕໍ່ໄປ. ສະນັ້ນພີ່ນ້ອງ, ອີກຄັ້ງໜຶ່ງ, ພະເຈົ້າຊົງສັນຍາວ່າຈະມີໂຄມໄຟເຕືອນໃຈພວກເຮົາ, ເຕືອນໃຈພວກເຂົາ ແລະ ນຳແສງສະຫວ່າງມາໃນທ່າມກາງຄວາມມືດມົວ. ຫຼັງຈາກນັ້ນ, ການສືບເຊື້ອສາຍວົງຕະກຸນນີ້, ກະສັດອົງຕໍ່ໄປຈະກາຍເປັນດີໄດ້ແບບໃດ? ທັງໝົດນັ້ນມັນບໍ່ແມ່ນຄວາມພະຍາຍາມຂອງມະນຸດ, ແຕ່ເປັນພະຄຸນຂອງພະຜູ້ເປັນເຈົ້າທີ່ອະນຸຍາດໃຫ້ພວກເຂົາໄດ້ຮັບການຟື້ນຟູ. ໂຄມໄຟຂອງພະຜູ້ເປັນເຈົ້າ. ຫຼັງຈາກນັ້ນໃນຊ່ວງເວລາອັນຊົ່ວຮ້າຍທີ່ສຸດ, ແມ່ນບໍ່ພີ່ນ້ອງ? ໃນພະທຳ 2 ຂ່າວຄາວ ບົດທີ 21 ຂໍ້ທີ 17 ບອກວ່າ, ແຕ່ພະເຈົ້າຢາເວບໍ່ຢາກທຳລາຍເຊື້ອວົງຂອງດາວິດ, ເພາະພະອົງໄດ້ເຮັດພັນທະສັນຍາໄວ້ກັບດາວິດ, ໂດຍໄດ້ສັນຍາວ່າເຊື້ອສາຍຂອງເພິ່ນຈະສືບຕໍ່ປົກຄອງສືບໆໄປ. ພີ່ນ້ອງ, ພະເຈົ້າຈື່ຈຳພັນທະສັນຍາຂອງພະອົງ. ພະອົງໄດ້ເຕືອນປະຊາຊົນຂອງພະອົງໃນເວລາທີ່ມືດມົວທີ່ສຸດ, ແມ່ນບໍ່? ນັບຕັ້ງແຕ່ພະອົງໄດ້ສັນຍາວ່າຈະປະທານໂຄມໄຟໃຫ້ກັບລາວ, ລູກຫຼານຂອງລາວຕະຫຼອດໄປ, ກໍຄືກະສັດດາວິດ. ພີ່ນ້ອງຈື່ກະສັດ ອາຮາດ. ລາວເປັນຜູ້ທີ່ເອົາເຄື່ອງໃຊ້ຕ່າງໆຢູ່ໃນພະວິຫານຂອງພະເຈົ້າ ແມ່ນບໍ່? ອອກໄປ ແລະ ລາວຍັງໄດ້ມີການສ້າງຮູບເຄົາລົບ ແລະ ກະແທ່ນບູຊາໃນພະວິຫານຂອງພະເຈົ້າແທນ. ໃນລະຫວ່າງນັ້ນ ພະເຈົ້າໄດ້ໃຫ້ຄຳເຕືອນພິເສດ ແລະ ຄຳສັນຍາ ແລະ ນີ້ຄືຄຳສັນຍາຂອງເອມານູເອນ. ໃນພະທຳເອຊາຍາບົດທີ 7 ຂໍ້ທີ 14 ບອກວ່າ, ເພາະສະນັ້ນອົງພະຜູ້ເປັນເຈົ້າຈະໃຫ້ເຈົ້າເຫັນໝາຍສຳຄັນຢ່າງໜຶ່ງ, ຄືຍິງສາວຜູ້ໜຶ່ງຈະຖືພາ ແລະ ຈະອອກລູກເປັນຜູ້ຊາຍ ແລະ ມີຊື່ວ່າເອມານູເອນ. ເປັນສິ່ງທີ່ມະຫັດສະຈັນ ພີ່ນ້ອງ ທີ່ພະເຈົ້າມອບພັນທະສັນຍາທີ່ສຳຄັນ ແລະ ລ້ຳຄ່າທີ່ສຸດ ຄືເອມານູເອນ ໃນຊ່ວງເວລາທີ່ມືດມົວທີ່ສຸດໃນຊ່ວງເວລາຂອງກະສັດອາຮາດ. ແລະ ຕອນນີ້ເນາະ ບັດນີ້ເນາະ ເປັນການສະຫຼຸບການແບ່ງປັນຂອງພວກເຮົາ. ພວກເຮົາຕ້ອງຈື່ສະເໝີວ່າເຮົາເປັນຜູ້ສືບທອດພັນທະສັນຍາຂອງພະເຈົ້າ. ສິ່ງທີ່ເຮົາຕ້ອງເຮັດກໍຄື ເຮົາຕ້ອງໄດ້ມອບພັນທະສັນຍານີ້ໃຫ້ກັບຄົນລຸ້ນຕໍ່ໆໄປ ພີ່ນ້ອງ. ພະຄຳພີຍັງສະແດງໃຫ້ພວກເຮົາເຫັນວ່າ ຫາກຄວາມເຊື່ອບໍ່ໄດ້ຖືກສົ່ງຕໍ່ໄປຍັງຄົນລຸ້ນຫຼັງ, ພະປະສົງຂອງພະເຈົ້າກໍຈະບໍ່ສຳເລັດເປັນຈິງ. ເພາະສະນັ້ນ ສິ່ງທີ່ພະເຈົ້າເອງໄດ້ເຮັດໃຫ້ແນ່ໃຈວ່າ ພັນທະສັນຍາຂອງພະເຈົ້າຈະດຳເນີນຕໍ່ໄປ, ຈະຖືກສົ່ງຕໍ່ໄປ ແລະ ບໍ່ຖືກລືມໄຫຼ ແລະ ບໍ່ຖືກຢຸດຢັ້ງ ແລະ ບໍ່ຖືກສູນຫາຍໄປຈັກເທື່ອ ແລະ ບໍ່ຖືກທຳລາຍໂດຍມະນຸດ. ດັ່ງນັ້ນ ພີ່ນ້ອງ, ການກະທຳອັນໃດອັນໜຶ່ງທີ່ພີ່ນ້ອງຕ້ອງໄດ້ຮັບຜິດຊອບໃນສິ່ງທີ່ເຮົາເຮັດ, ເພາະວ່າພະຜູ້ເປັນເຈົ້າຈະປະເມີນພວກເຮົາ. ເມື່ອພະເຈົ້າປະເມີນເຮົາ, ເຮົາຕ້ອງໃຫ້ພະອົງເຫັນ, ເຮົາຕ້ອງຈື່ຈຳສິ່ງທີ່ເປັນພັນທະສັນຍາຂອງພະເຈົ້າ. ເຮົາຢາກໃຫ້ພະເຈົ້າຈື່ຈຳເຮົາແບບໃດ? ເຮົາຢາກໃຫ້ພະອົງເຫັນເຮົາແບບໃດ? ການກະທຳຂອງເຮົາແບບໃດ? ນັ້ນເປັນສິ່ງທີ່ເຮົາຕ້ອງໄດ້ຈື່ຈຳສະເໝີໃນການກະທຳຂອງຕົວເອງ. ເມື່ອເຮົານຳພາຊີວິດແຫ່ງຄວາມເຊື່ອຂອງເຮົາໄປ, ຂໍໃຫ້ເຮົາຈື່ຈຳສິ່ງນັ້ນ. ຂໍໃຫ້ເຮົາສາມາດທີ່ຈະຖ່າຍທອດພັນທະສັນຍາຂອງພະເຈົ້າຕໍ່ໄປ. ຂໍໃຫ້ເຮົາທີ່ຈະລະນຶກເຖິງຖ້ອຍຄຳຂອງພະເຈົ້າ. ເນື່ອງຈາກວ່າໃນພະທຳລູກາບົດທີ 23 ຂໍ້ທີ 27 ຫາ 28 ບອກພວກເຮົາວ່າ ປະຊາຊົນຢ່າງໜາແໜ້ນໄດ້ຕາມພະເຢຊູໄປ. ໃນທ່າມກາງປະຊາຊົນນັ້ນ ມີແມ່ຍິງບາງຄົນຕີເອິກຮ້ອງໄຫ້ສຳລັບພະອົງ. ພະເຢຊູເຈົ້າຊົງຫັນໜ້າມາຫາພວກນາງ ແລະ ກ່າວວ່າ, ຍິງຊາວນະຄອນເຢຣູຊາເລັມເອີຍ, ຢ່າສູ່ຮ້ອງໄຫ້ສົງສານເຮົາ, ແຕ່ຈົ່ງຮ້ອງໄຫ້ສົງສານພວກເຈົ້າເອງກັບລູກໆຂອງພວກເຈົ້າ. ພະບັນຍັດ 2 ບົດທີ 6 ຂໍ້ທີ 1 ຫາ 7 ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການຖ່າຍທອດພະຄຳຂອງພະເຈົ້າ, ພີ່ນ້ອງ. ກັບຄືນໄປຫາຕາຕະລາງທີ່ເຮົາໄດ້ຮຽນຮູ້ກັນ. ເບິ່ງຄົນລຸ້ນເຫຼົ່ານັ້ນ, ພີ່ນ້ອງ, ເບິ່ງກະສັດເຫຼົ່ານັ້ນ. ກະສັດເຢໂຮຊາຟັດເປັນຄົນດີ, ແຕ່ກະສັດໂຢຮາມກໍຊົ່ວ. ເຖິງແມ່ນວ່າເຮເຊກິຢາເປັນຄົນດີ, ແຕ່ກະສັດມານາເຊທີ່ເປັນລູກກໍເປັນກະສັດທີ່ຊົ່ວ. ເພາະວ່າລຸ້ນພໍ່ດີບໍ່ໄດ້ໝາຍຄວາມວ່າລຸ້ນລູກຈະເປັນຄົນດີໂດຍອັດຕະໂນມັດ, ພີ່ນ້ອງ. ມັນສະແດງໃຫ້ເຮົາເຫັນວ່າມັນເປັນການຍາກສ່ຳໃດທີ່ເຮົາຈະຖ່າຍທອດຄວາມເຊື່ອທີ່ດີໃຫ້ກັບລູກຫຼານຂອງພວກເຮົາໃນລຸ້ນຕໍ່ໆໄປ. ສະນັ້ນ, ເບິ່ງທີ່ກະສັດໂຢຊີຢາ ຜູ້ປະກາດພະທຳດານີເອນ, ລາວເປັນຜູ້ທີ່ມີອິດທິພົນຕໍ່ກະສັດໄຊຣັສ, ແມ່ນບໍ່? ໃຫ້ກະສັດໄຊຣັສໄດ້ເຂົ້າໃຈພະຄຳຂອງພະເຈົ້າ, ຍອມໃຫ້ຊົນຊາດອິດສະຣາເອນກັບຄືນໄປເມືອງເຢຣູຊາເລັມ, ແມ່ນບໍ່? ດານີເອນໄດ້ພົບຄວາມເຊື່ອແນວໃດ? ແມ່ນບໍ່? ເພາະວ່າກະສັດໂຢຊີຢາໄດ້ພົບເຫັນພະຄຳຂອງພະເຈົ້າ, ເຮັດໃຫ້ພະຄຳໄດ້ຮັບການສອນ, ເຮັດໃຫ້ພະຄຳໄດ້ຮັບການອ່ານ, ໄດ້ຮັບການສົ່ງຕໍ່ ແລະ ຖ້າເຮົາຄິດເຖິງປີເກີດຂອງເຮົາ, ຖ້າເຮົາຄິດເຖິງການກຳເນີດຂອງກະສັດ, ຖ້າເຮົາຄິດເຖິງສິ່ງທີ່ດານີເອນໄດ້ເຕີບໂຕຢູ່ໃນຊ່ວງເວລາທີ່ໂຢຊີຢາໄດ້ເຮັດການປະຕິຮູບ, ເຮັດໃຫ້ພະຄຳຂອງພະເຈົ້າໄດ້ຖືກປະກາດອອກໄປ. ສະນັ້ນ, ການປະກາດຖ້ອຍຄຳຂອງພະເຈົ້າຈຶ່ງເປັນສິ່ງທີ່ສຳຄັນຫຼາຍ. ການທີ່ໃຫ້ພະຄຳຂອງພະເຈົ້າໄດ້ຍິນຈາກຄອບຄົວຂອງເຮົາ, ການທີ່ເຮັດໃຫ້ຖ້ອຍຄຳຂອງພະຜູ້ເປັນເຈົ້າໄດ້ຍິນໂດຍຊຸມຊົນ, ໂດຍປະເທດຊາດບ້ານເມືອງຂອງເຮົາ ເປັນວຽກງານທີ່ສຳຄັນຫຼາຍ. ໃຫ້ຂ້າພະເຈົ້າໄດ້ອ່ານຖ້ອຍຄຳເຫຼົ່ານີ້ເນາະ ຢູ່ໃນພະທຳ ພະບັນຍັດ 2 ບົດທີ 6 ຂໍ້ທີ 1 ຫາ 7 ບອກວ່າ, ແມ່ນກົດບັນຍັດທັງໝົດນີ້ແຫຼະ ທີ່ພະເຈົ້າຢາເວ ພະເຈົ້າຂອງເຈົ້າໄດ້ສັ່ງຂ້າພະເຈົ້າໃຫ້ສອນພວກເຈົ້າ. ຈົ່ງປະຕິບັດຕາມກົດບັນຍັດເຫຼົ່ານີ້ໃນດິນແດນທີ່ພວກເຈົ້າກຳລັງຈະເຂົ້າໄປຄອບຄອງ, ເພື່ອພວກເຈົ້າ ແລະ ເຊື້ອສາຍຂອງພວກເຈົ້າຈະໄດ້ຢຳເກງໃຫ້ກຽດພະເຈົ້າຢາເວ ພະເຈົ້າຂອງພວກເຈົ້າ ແລະ ເຊື່ອຟັງກົດບັນຍັດທຸກຂໍ້ທີ່ຂ້າພະເຈົ້າກຳລັງມອບໃຫ້ພວກເຈົ້າ, ເພື່ອພວກເຈົ້າຈະມີຊີວິດຢູ່ຍືນຍາວໃນດິນແດນນັ້ນ. ປະຊາຊົນອິດສະຣາເອນເອີຍ, ຈົ່ງເຊື່ອຟັງ ແລະ ປະຕິບັດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ, ແລ້ວພວກເຈົ້າກໍຈະຢູ່ເຢັນເປັນສຸກ, ກາຍເປັນຊົນຊາດໜຶ່ງທີ່ມີອຳນາດ. ພວກເຈົ້າຈະມີຊີວິດຢູ່ໃນດິນແດນທີ່ອຸດົມສົມບູນ ແລະ ຮັ່ງມີ, ຕາມທີ່ພະຜູ້ເປັນເຈົ້າຂອງພວກເຈົ້າ, ປູ່ຍ່າຕາຍາຍຂອງພວກເຈົ້າໄດ້ສັນຍາໄວ້. ອິດສະຣາເອນເອີຍ, ຈົ່ງຟັງເຖີດ, ພະເຈົ້າຢາເວ ພະເຈົ້າຂອງພວກເຮົາ ເປັນພະເຈົ້າຢາເວແຕ່ອົງດຽວ. ຈົ່ງຮັກພະເຈົ້າຢາເວ ພະເຈົ້າຂອງເຈົ້າດ້ວຍສຸດໃຈ, ດ້ວຍສຸດຈິດ ແລະ ດ້ວຍກຳລັງຂອງເຈົ້າ. ຢ່າລືມຂໍ້ຄຳສັ່ງທີ່ຂ້າພະເຈົ້າກຳລັງໃຫ້ພວກເຈົ້າໃນວັນນີ້ຈັກເທື່ອ. ຈົ່ງສັ່ງສອນລູກຫຼານຂອງພວກເຈົ້າໃຫ້ຮຽນຮູ້ເອົາ, ໃຫ້ພວກເຈົ້າເວົ້າ ລ້ຳໄປລ້ຳມາ, ຊ້ຳໄປຊ້ຳມາ, ບໍ່ວ່າເມື່ອຢູ່ໃນເຮືອນ ຫຼື ທ່ຽວທາງກໍດີ, ເມື່ອພັກຜ່ອນ ຫຼື ເຮັດວຽກກໍດີ. ແລະ ນັ້ນແມ່ນຄຳສັ່ງ, ນັ້ນແມ່ນບັນຍັດຂອງພະເຈົ້າໄດ້ມອບໃຫ້ກັບພວກເຮົາທຸກຄົນ. ມັນເປັນການພິພາກສາທີ່ພະເຈົ້າບອກພວກເຮົາກ່ອນລ່ວງໜ້າ. ພວກເຮົາຄວນເຮັດ, ພວກເຮົາຄວນສ້າງມັນຂຶ້ນມາໃນຊີວິດຂອງພວກເຮົາໃຫ້ເປັນຈິງ, ພີ່ນ້ອງ, ເພື່ອໃຫ້ຄົນລຸ້ນຫຼັງຂອງພວກເຮົາ, ເພື່ອໃຫ້ລູກຫຼານຂອງພວກເຮົາສາມາດຮຽນຮູ້, ບໍ່ແມ່ນຍ້ອນການບັງຄັບ, ແຕ່ຍ້ອນການສັງເກດ ດ້ວຍການເປັນແບບຢ່າງອັນດີໃຫ້ກັບພວກເຂົາໄດ້ເຫັນ, ພີ່ນ້ອງ. ໃນພະຄຳສຸພາສິດບົດທີ 22 ຂໍ້ທີ 6 ບອກວ່າ, ຈົ່ງອົບຮົມເດັກນ້ອຍໃນທາງທີ່ຖືກຕ້ອງ, ແລະ ເມື່ອເຂົາເປັນຜູ້ໃຫຍ່ແລ້ວ, ເຂົາຈະບໍ່ໜີຈາກທາງນັ້ນ. ສະນັ້ນ, ຖ້າຫາກວ່າເປັນໄປໄດ້, ພວກເຮົາຈຳເປັນຈະຕ້ອງສອນລູກນ້ອຍຂອງພວກເຮົາ, ເດັກນ້ອຍລູກຫຼານຂອງພວກເຮົາ, ໃຫ້ພວກເຂົາໄດ້ຮຽນຮູ້ຖ້ອຍຄຳຂອງພະຜູ້ເປັນເຈົ້າຕັ້ງແຕ່ຍັງນ້ອຍ. ພີ່ນ້ອງ, ຢູ່ໃນພະຄຳ 2 ຕີໂມທຽວ ບົດທີ 3 ຂໍ້ທີ 15, ທີ່ຈິງແລ້ວ ເຈົ້າໄດ້ຮູ້ພະຄຳພີອັນສັກສິດຕັ້ງແຕ່ຄາວຍັງນ້ອຍພຸ້ນ, ຊຶ່ງສາມາດສອນເຈົ້າໃຫ້ມີປັນຍາທີ່ນຳໄປເຖິງຄວາມພົ້ນໂດຍທາງຄວາມເຊື່ອໃນພະຄຳພີ ໂດຍທາງຄວາມເຊື່ອໃນພະຄຣິດເຈົ້າເຢຊູ. ຂໍໃຫ້ຂໍ້ຄວາມເຫຼົ່ານີ້ຢູ່ໃນພີ່ນ້ອງ. ໃນຂະນະທີ່ພວກເຮົາຮຽນຮູ້ເລື່ອງລາວເຫຼົ່ານີ້, ພີ່ນ້ອງ, ພະເຢຊູຊົງສັນຍາວ່າ ພະເຢຊູຊົງສັນຍາກັບພວກເຮົາວ່າ ພະອົງຈະຕັ້ງພວກເຮົາໃຫ້ເປັນປະໂລຫິດຂອງກະສັດ. ພະອົງໄດ້ມອບໜ້າທີ່ອັນດຽວກັນກັບທີ່ພະອົງໄດ້ມອບໃຫ້ກັບກະສັດຕ້ອງເຮັດໃຫ້ແກ່ພວກເຮົາ ເພື່ອຈະໄດ້ນຳເອົາການປົກຄອງຂອງພະຜູ້ເປັນເຈົ້າມາເຖິງໂລກນີ້, ເພື່ອຈະໄດ້ຊ່ວຍນຳເອົາອານາຈັກຂອງພະຜູ້ເປັນເຈົ້າມາສູ່ຊີວິດຂອງເຮົາ ແລະ ໂລກມະນຸດໜ່ວຍນີ້. ພີ່ນ້ອງ, ດັ່ງນັ້ນ ຄຣິສຕະຈັກທີ່ເປັນຕົວແທນທີ່ຢູ່ທີ່ນີ້ ທຸກໆຄົນ, ຂໍໃຫ້ສິດຍາພິບານທັງໝົດ, ຜູ້ນຳຂອງຄຣິສຕະຈັກທັງໝົດ, ຂໍໃຫ້ພວກເຮົາໄດ້ຮັບສິດອຳນາດແຫ່ງພະຄຳຂອງພະຜູ້ເປັນເຈົ້າ, ບໍ່ໄດ້ນຳເອົາອຳນາດນັ້ນໄປໃນທາງທີ່ຜິດເພື່ອຕົວເຮົາເອງ, ແຕ່ຂໍໃຫ້ພະຄຳຂອງພະຜູ້ເປັນເຈົ້າໄດ້ຖືກຖ່າຍທອດຈາກພວກເຮົາໄປສູ່ຄົນລຸ້ນຫຼັງຕໍ່ໆໄປ, ປະກາດຈາກພວກເຮົາໄປສູ່ລຸ້ນຄົນຕໍ່ໆໄປ, ໄປຍັງບ່ອນຕ່າງໆໃນທົ່ວໂລກ, ເພື່ອວ່າການປົກຄອງຂອງພະຜູ້ເປັນເຈົ້າ, ອານາຈັກຂອງພະຜູ້ເປັນເຈົ້າຈະມາເຖິງພວກເຂົາເຫຼົ່ານັ້ນເຊັ່ນກັນ. ຂໍໃຫ້ພວກເຮົາອະທິຖານ. ພະບິດາເທິງສະຫວັນ, ພວກເຮົາຂອບພະຄຸນພະອົງສຳລັບວັນນີ້. ຂອບໃຈສຳລັບຖ້ອຍຄຳຂອງພະອົງ, ການສິດສອນຂອງພະອົງ ໂດຍຜ່ານຊີວິດຂອງກະສັດເຫຼົ່ານີ້. ແມ່ນວ່າຄວາມຜິດພາດ, ຄວາມຊົ່ວຮ້າຍທີ່ພວກເຂົາໄດ້ກະທຳໄປຈະເປັນແບບໃດກໍຕາມ, ພວກເຮົາກໍພົບເຫັນຄວາມຊົ່ວຮ້າຍເຫຼົ່ານັ້ນໃນຊີວິດຂອງພວກເຮົາ. ພະບິດາ, ຂໍພະອົງທີ່ຈະຊ່ວຍພວກເຮົາກັບຄືນໄປຫາພະອົງ. ຂໍພະອົງທີ່ຈະຊ່ວຍພວກຂ້າພະອົງໃຫ້ຖ່ອມຕົວລົງ, ກັບໃຈຕໍ່ໜ້າພະພັກຂອງພະຜູ້ເປັນເຈົ້າ. ຂໍພະອົງທີ່ຈະຊົງອວຍພະພອນທຸກໆຄົນທີ່ຢູ່ທີ່ນີ້. ຂໍໃຫ້ພວກເຮົາກາຍເປັນລູກຫຼານຂອງອົງພະຜູ້ເປັນເຈົ້າທີ່ຖ່າຍທອດພັນທະສັນຍານີ້ໄປສູ່ຄົນລຸ້ນຫຼັງ, ເພື່ອວ່າພວກເຮົາຈະສາມາດປະກາດພັນທະສັນຍາ ແລະ ພະວັດຈະນະຄຳຂອງອົງພະຜູ້ເປັນເຈົ້າແກ່ຄົນທັງປວງ, ເພື່ອອົງພະຜູ້ເປັນເຈົ້າຈະກາຍເປັນກະສັດນິລັນດອນຂອງທຸກຊາດຊົນ, ທຸກພາສາ ແລະ ທຸກຄົນໃນໂລກນີ້ຈະໄດ້ຮັບຮູ້ວ່າມີອົງພະຜູ້ເປັນເຈົ້າໃນຊີວິດຂອງພວກເຂົາ. ຂໍຂອບພະຄຸນພະອົງໃນທຸກໆສິ່ງ. ພວກເຮົາອະທິຖານດ້ວຍຄວາມເຊື່ອໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ.